ນັ້ນ ເປ້ເລີ່ມ ເຊີນເພິ່ນເລີ່ມເລີຍບໍ ເປ້? ສະບາຍດີອາຈານໄຊເສນ. ອັນນັ້ນ ເປ້ ອັນນັ້ນ ຫົວໜ້າສູນເພິ່ນຊິ ອັນ ເປ້ຕິ ແມ່ນໆ ເຊີນ ແມ່ນອາຈານ ຕາມວ່າແມ່ນລະອາຈານ ຫົວໜ້າສູນເພິ່ນຊິເປີດ ແຕ່ວ່າຕອນນີ້ ສຸພິມກຳລັງປະສານຫາທ່ານ ດຣ. ພອນສະຫວັນຢູ່ອາຈານ. ຮູ້ສຶກຕິດຕໍ່ເພິ່ນບໍ່ໄດ້ຫວາ ເປ້? ແມ່ນອາຈານ ແຕ່ວ່າແຊັດນຳເພິ່ນຢູ່ດີ ອະນຸຍາດເລີ່ມບໍ່ ອາຈານໄຊວິເສນ? ຊັ້ນອັນນ່າ ເຮົາກໍເລີ່ມເລີຍກໍໄດ້ເນາະ ເພາະວ່າມັນເວລາເຮົາຈຳກັດເນາະ. ກ່ອນອື່ນກໍຂໍສະບາຍດີຕອນເຊົ້າເນາະ ກໍຂໍໂທດຫຼາຍໆເນາະ ເຊິ່ງວ່າທາງຫົວໜ້າສູນເພິ່ນກໍເວົ້າວ່າເພິ່ນຊິມາເປັນປະທານໃຫ້ເຮົາເນາະ ແຕ່ເນື່ອງຈາກວ່າເພິ່ນມີປະຊຸມຢູ່ຫຼວງພະບາງ ອາດຈະຂັດຂ້ອງເລື່ອງອິນເຕີເນັດຫຍັງຕ່າງໆ. ດັ່ງນັ້ນ ມື້ນີ້ພວກເຮົາມີໂອກາດດີທີ່ວ່າອາຈານໄຊວິເສນ ເຊິ່ງວ່າເພິ່ນສະຫຼະເວລາອັນມີຄ່າມາສົນທະນາໃນຫົວຂໍ້ທີ່ໜ້າສົນໃຈເນາະ ເຊິ່ງວ່າຕໍ່ໄປນີ້ກໍເຊີນອາຈານເລີຍ ເລີ່ມເລີຍເນາະອາຈານເນາະ. ຂໍເຊີນມອບເວທີນີ້ໃຫ້ອາຈານໄຊວິເສນເລີຍ. ຂອບໃຈ. ໂດຍ ເຈົ້າ ຂອບໃຈ. ຂໍຕຽມສະໄລແປັບໜຶ່ງ. ຢູ່ພຸ້ນເຫັນບໍ່ເນາະ? ເຫັນເຕັມຈໍບໍ່ເນາະ? ເຫັນເດີອາຈານ. ເຈົ້າເນາະ. ເຫັນເຈົ້າ ຂອບໃຈ. ເຈົ້າເນາະ ກ່ອນອື່ນກໍສະບາຍດີຕອນເຊົ້າໝົດທຸກທ່ານເນາະ. ກໍມື້ນີ້ກໍດີໃຈເນາະ ທີ່ໄດ້ມາສະເໜີບົດຄົ້ນຄວ້າຂອງຕົວເອງເນາະ ທີ່ອັນໄດ້ເຮັດ ຢູ່ເນາະ ຢູ່ ເຮົາຫັ້ນ ຄວາມຈິງເຮົາໄປເຮັດວຽກຢູ່ເມືອງນອງເນາະ ແຂວງສະຫວັນນະເຂດ ແລ້ວກະຫົວຂໍ້ຄົ້ນຄວ້າເຮົາຢາກຮູ້ວ່າ ມັນມີຫຍັງທີ່ແຕກຕ່າງບໍ່ ລະຫວ່າງແມ່ຜູ້ທີ່ມີລູກທີ່ຂາດສານອາຫານເນາະ ຂາດໂພຊະນາການ ແລະກະແມ່ຜູ້ທີ່ມີລູກທີ່ບໍ່ຂາດ ເຊິ່ງຢູ່ໃນບ້ານດຽວກັນເນາະ. ຈັ່ງຊັ້ນແລ້ວເຮົາກໍໃຊ້ວິທີ ອັນ ໃຊ້ mix method ເນາະ ທັງ quantitative ແລະ qualitative ຫັ້ນໄປປະເມີນເນາະ. ທີມງານເຮົາກໍມີທັງຢູ່ລາວແດ່ ແລ້ວກໍຢູ່ຕ່າງປະເທດແດ່ ມາເຮັດນຳກັນເນາະ. ກ່ອນຊິເຂົ້າໄປເບິ່ງອັນບົດຂອງການຄົ້ນຄວ້າທົດລອງເນາະ ກໍຊິເວົ້າໃຫ້ຟັງໜ້ອຍໜຶ່ງກ່ຽວກັບໂຄງການທີ່ເຮົາໄປເຮັດຢູ່ເມືອງນອງເນາະ. ຄວາມຈິງເຮົາໄປຊ່ວຍໂຄງການ ຫ້ອງການ MCNV ເນາະ ແລ້ວມັນເປັນໂຄງການໜຶ່ງທີ່ເປັນໂຄງການໃຫຍ່ ແລະ ການສຶກສາຂອງເຮົາແມ່ນສ່ວນໜຶ່ງຂອງໂຄງການໂຕນີ້ເນາະ. ແລ້ວເຮົາໄປເຮັດ ເຂົາຈະເອີ້ນໂຄງການແຄນທີນເນາະ ໂຕ ແລ້ວເປັນໂຄງການ MCNV ຫັ້ນທີ່ເປັນຜູ້ອັນຮັບຜິດຊອບເນາະ. ແລ້ວໂຄງການໂຕນີ້ແມ່ນຈະເລີ່ມໃນຊ່ວງໂຄວິດຫັ້ນແຫຼະເນາະ 2016 ຫາ 2021 ແລ້ວເຮົາໄດ້ງົບປະມານຈາກອັນປະເທດອັນເນເທີແລນເນາະ. ແຕ່ວ່າໂຄງການດັ່ງກ່າວຫັ້ນນະ ມັນເປັນ ເຂົາເຈົ້າວ່າເຮົາຢາກເຮັດ scaling up ເລື່ອງກະສິກຳເພື່ອໂພຊະນາການ ຄວາມຈິງຢູ່ໃນເຂດຊົນນະບົດຫ່າງໄກສອກຫຼີກ ໂດຍສະເພາະແມ່ນເຂດພູເຂົາເນາະ ເຂດພູສູງຫັ້ນແຫຼະເນາະ ຢູ່ເມືອງລາວ ແລ້ວກໍຢູ່ຫວຽດນາມເນາະ. ເປັນຄວາມຈິງເຮົາເຮັດ parallel ກັນ ເຮັດທັງສອງ ທັງຢູ່ລາວແດ່ ກໍຢູ່ຫວຽດນາມແດ່ເນາະ. ແລ້ວຂ້າພະເຈົ້າຫັ້ນຮັບຜິດຊອບວຽກຢູ່ຝັ່ງລາວ ຢູ່ເມືອງນອງ ແຂວງສະຫວັນນະເຂດເນາະ. ອັນ ອັນຕອນຄຳຖາມທີ່ເຮົາໄປໃຊ້ໃນການຄົ້ນຄວ້າທົດລອງເນາະ ເຮົາຮູ້ເນາະ ເຮົາຢາກຮູ້ວ່າ ອັນການຂາດໂພຊະນາການນີ້ ມັນມີປັດໄຈ ແມ່ນປັດໄຈໜຶ່ງທີ່ເຮັດໃຫ້ເດັກນ້ອຍຫັ້ນ ອັນໂດຍສະເພາະແມ່ນເດັກນ້ອຍຕ່ຳກວ່າ 5 ປີເນາະ ເສຍຊີວິດເປັນຫຼັກໆເນາະ ຢູ່ເຂດຫ່າງໄກສອກຫຼີກຫັ້ນເນາະ. ຫຼັງຈາກນັ້ນເຮົາກໍຮູ້ວ່າການຂາດໂພຊະນາການຫັ້ນນະ ມັນມີຫຼາຍປັດໄຈເນາະ. ຈັ່ງຊັ້ນແຫຼະ ເຮົາຕ້ອງຢາກຮູ້ວ່າເຫດຜົນທີ່ປັດໄຈດັ່ງກ່າວຫັ້ນນະ ມັນແມ່ນຫຍັງກັນແທ້ເນາະ? ເປັນຫຍັງບາງຄົນເນາະ ບາງແມ່ບາງຄົນຄືເຮັດໄດ້ດີ ບາງຄົນຄືເຮັດບໍ່ໄດ້ດີ? ເຖິງແມ່ນວ່າເຂົາເຈົ້າຈະມີບັນຫາອັນດຽວກັນເນາະ ຢູ່ເຂດບ່ອນດຽວກັນ ບ້ານດຽວກັນ ເປັນຫຍັງຜູ້ອື່ນຈຶ່ງເຮັດໄດ້? ອັນນີ້ແມ່ນ ອັນຄຳຖາມທີ່ເຮົາຖາມກ່ອນເຮົາຊິລົງໄປເນາະ. ແລະວິທີການເຮົາຫັ້ນແມ່ນເຮົາໃຊ້ ຄືຂ້າພະເຈົ້າເວົ້າມາແມ່ນໃຊ້ mixed method ໝາຍຄວາມວ່າຫຍັງ? ທັງໄປວັດແທກລວງສູງນ້ຳໜັກຂອງເດັກນ້ອຍນຳເນາະ. ຫຼັງຈາກເຮົາຮູ້ແລ້ວວ່າຢູ່ໃນບ້ານດັ່ງກ່າວຫັ້ນນະເນາະ ໂດຍສະເພາະແມ່ນ ຄວາມຈິງເຮົາເຮັດ 20 ບ້ານ ແຕ່ງົບປະມານເຮົາຫັ້ນມັນຈຳກັດຫຼາຍ ເຮົາກໍເລີຍເລືອກແຕ່ເຮັດແຕ່ຫົກບ້ານເນາະ. ແລະທັງສຳພາດອັນ ທັງພໍ່ທັງແມ່ທັງລູກຫັ້ນແຫຼະເນາະ ທັງໄປເບິ່ງອັນສະພາບການເປັນຢູ່ ການກິນການຢູ່ຂອງພໍ່ແມ່ ທັງຜູ້ຍິງ ຜູ້ຊາຍ ແລ້ວກະເດັກນ້ອຍຕ່ຳກວ່າ 5 ປີຫັ້ນ ແລ້ວກະລົງໄປສຳພາດນຳເນາະ ສົນທະນາກຸ່ມກັບອັນທັງພວກ health worker ເນາະ ພວກພະນັກງານສາທາຕ່າງໆ ພະນັກງານໂຄງການເຮັດວຽກນຳເຮົາຕ່າງໆ ແລ້ວກະສົນທະນາກຸ່ມ ອັນໂດຍສະເພາະແມ່ນແມ່ຍິງເນາະ ກັບຜູ້ຊາຍຢູ່ໃນອັນ ຢູ່ໃນບ້ານຫັ້ນເນາະ. ແລ້ວນອກຈາກນັ້ນເຮົາກໍຍັງສຳພາດດ່ຽວຄືກັນເນາະ. ອັນຂໍ້ມູນທີ່ເຮົາໄດ້ ເຮົາໂດຍລວມແລ້ວເຮົາໄດ້ຫັ້ນປະມານ 200 ມັນເປັນ couple ເນາະ ມັນເປັນ 264 ຄອບຄົວ. ໃນຄອບຄົວຫັ້ນມີທັງພໍ່ທັງແມ່ ແລ້ວກະມີເດັກນ້ອຍຕ່ຳກວ່າ 5 ປີເນາະ ເຮົາເຮັດ ແລ້ວເຮົາກໍເຫັນວ່າຢູ່ໃນ 200 ອັນ ກວ່າຄົນຫັ້ນນະເນາະ ແລ້ວເຮົາມີເດັກນ້ອຍ ອັນ ປະມານ 145 ຄົນເນາະ ແລ້ວເຮົາເຫັນວ່າກາຍເຄິ່ງຂາດສານອາຫານເນາະ ກາຍເຄິ່ງ ໂດຍສະເພາະແມ່ນອັນ ເຂົາເຈົ້າເອີ້ນວ່າໂລກເຕ້ຍນີ້ເນາະ ແມ່ນອັນໜັກຫຼາຍຢູ່ເຂດທີ່ເຮົາໄປສຳພາດຫັ້ນເນາະ ໝາຍຄວາມວ່າເກືອບລວມເຂົ້າກັນກໍເກືອບ 40 ເປີເຊັນພຸ້ນແຫຼະທີ່ຂາດເນາະ. ເຮົາເຫັນ ໂດຍເຮົາເຫັນຜູ້ທີ່ຂາດສ່ວນຫຼາຍຫັ້ນ ຜູ້ຊາຍເນາະ ຜູ້ຊາຍຈະຮຸນແຮງກວ່າແມ່ຍິງ ຜູ້ຊາຍ ອັນເດັກນ້ອຍຜູ້ຊາຍຫັ້ນເນາະ. ແລ້ວເຮົາເຫັນວ່າ ອັນ ການຂາດໂພຊະນາການຫັ້ນນະ ໂດຍສະເພາະແມ່ນເດັກນ້ອຍທີ່ຕອນເຂົາເຈົ້າຕ່ຳກວ່າ 1 ປີ ຫຼື 2 ປີນີ້ກະຄ່ອນຂ້າງໂອເຄຢູ່ ແຕ່ຫຼັງຈາກເຂົາເຊົານົມແລ້ວ ແລ້ວກະກິນເຂົ້າເອງໄດ້ເນາະ ຍົກຕົວຢ່າງວ່າ 3 ປີຂຶ້ນເມືອ ບໍ່ຈົນຮອດ 5 ປີນີ້ ສ່ວນຫຼາຍພວກນີ້ນີ້ຈະເດັ່ນຂຶ້ນມາ ຈະຫຼາຍຂຶ້ນເນາະ. ອັນນີ້ເຮົາເຫັນວ່າໂຕຮຸນແຮງຫັ້ນແມ່ນສ່ວນຫຼາຍແມ່ນເດັກນ້ອຍແຖວໆ 5 ປີຫັ້ນເນາະ ທີ່ 4 ປີ 5 ປີ ໂຕນີ້ແມ່ນໂຕທີ່ເຮົາສັງເກດເຫັນວ່າ ອັນ ເຂົາເຈົ້າມີການຂາດສານອາຫານຮຸນແຮງເນາະ. ບາດນີ້ເຮົາມາເບິ່ງການລ້ຽງລູກເດເນາະ ການລ້ຽງລູກນີ້ເຂົາເຈົ້າເປັນແນວໃດ? ສ່ວນຫຼາຍແມ່ນການລ້ຽງລູກນີ້ ເຮົາເຫັນວ່າການເອົາອາຫານໃຫ້ເດັກນ້ອຍຫັ້ນນະ ເປັນບັນຫາເນາະ ເປັນບັນຫາສຳລັບ ໂດຍສະເພາະແມ່ນຄອບຄົວທີ່ ອັນ ທຸກຍາກຫັ້ນເນາະ ພວກຄອບຄົວທີ່ມີເດັກນ້ອຍຂາດສານອາຫານຫັ້ນ ໂຕນັ້ນແມ່ນການປ້ອນເຂົ້າ ບໍ່ປ້ອນນ້ຳຫັ້ນ ຈະບໍ່ດີປານໃດ ທຽບໃສ່ຄອບຄົວທີ່ເຂົາເຈົ້າບໍ່ມີເດັກນ້ອຍຂາດສານອາຫານເນາະ. ເຮົາເຫັນວ່າ ອັນ ໂດຍສະເພາະແມ່ນແມ່ຍິງເນາະ ແມ່ເຂົາຈະຕອບວ່າ ເຂົາເຈົ້າຫັ້ນຈະພະຍາຍາມເນາະ ບໍ່ໃຫ້ເດັກນ້ອຍຫັ້ນອົດອາຫານ ຫຼືວ່າ skip ອາຫານ ທັງອາຫານທັງເຂົ້າເນາະ ທັງເຂົ້າ ແລະ ອາຫານເນາະ. ຈັ່ງຊັ້ນແຫຼະ ຖ້າເຂົາເຈົ້າບໍ່ມີ ຈະຕ້ອງຊື້ ເຂົາຊື້ອາຫານກັບຊື້ເຂົ້າຫັ້ນມາປ້ອນເຂົາເຈົ້າກິນເນາະ. ແຕ່ວ່າຖ້າຄອບຄົວທີ່ ອັນ ແມ່ຫັ້ນມີເດັກນ້ອຍຂາດສານອາຫານຫັ້ນເນາະ ສ່ວນຫຼາຍເຂົາເຈົ້າຈະວ່າ ສ່ວນຫຼາຍກະມີແຕ່ເຂົ້າແຫຼະໃຫ້ກິນເນາະ ຖ້າມີອາຫານບາງມື້ກໍໃຫ້ກິນ ຖ້າບໍ່ມີທັງສອງນີ້ກະບໍ່ໄດ້ກິນເລີຍເນາະ. ຈັ່ງຊັ້ນແຫຼະ ອັນ ເຂົາຈະເຫັນວ່າເດັກນ້ອຍສ່ວນຫຼາຍກະກິນອັນດຽວກັນກັບພໍ່ແມ່ເນາະ. ອັນນີ້ແມ່ນພໍ່ແມ່ທີ່ ຄອບຄົວທີ່ມີເດັກນ້ອຍຂາດສານອາຫານເນາະ ຕອບຈັ່ງຊັ້ນ. ບາດນີ້ເຮົາເບິ່ງ ໂດຍສະເພາະແມ່ນເຮົາໄປສັງເກດເນາະ ອັນນີ້ເຮົາຢາກວັດແທກວ່າ ອັນ ເຂົາເຈົ້າຫັ້ນນະ ມີດູແລຮັກສາເດັກນ້ອຍ ແລ້ວກະເຮັດສຸຂະອະນາໄມແນວໃດເນາະ. ເຮົາກໍເລີຍໄປຖາມເລື່ອງກ່ຽວກັບເຂົາເຈົ້າມາບໍ່ສຸກສາລາບໍ່ ມາຮັບການຮັບຢາວັກຊີນບໍ່ ມີການຕົ້ມນ້ຳບໍ່ ຫຼືວ່າມີການລ້າງໄມ້ລ້າງມືບໍ່ເນາະ ເຮັດ WASH program ບໍ່ ຢູ່ໃນເຮືອນເຂົາ. ໂດຍທົ່ວໄປແລ້ວເຮົາຈະສັງເກດເຫັນວ່າ ຄອບຄົວທີ່ເດັກນ້ອຍບໍ່ຂາດສານອາຫານຫັ້ນນະ ຈະເຮັດການດູແລຮັກສາເດັກນ້ອຍເນາະ ກັບເຮັດສຸຂະອະນາໄມໃຫ້ໄດ້ດີກວ່າຄອບຄົວທີ່ມີພໍ່ແມ່ຫັ້ນມາຍຸມາຍະຫັ້ນແຫຼະເນາະ ວ່າງ່າຍຊະເນາະ ຄອບຄົວເປື້ອນຫັ້ນແຫຼະເນາະ. ໂດຍກໍທຸກໆອັນເລີຍເປັນຄືກັນໝົດເນາະ ທັງໄປພົບທ່ານໝໍຢູ່ສຸກສາລາບໍ່ ຫຼືວ່າໄປຮັບຢາວັກຊີນບໍ່ ຫຼືວ່າຕົ້ມນ້ຳບໍ່ເນາະ. ສ່ວນຫຼາຍກໍຄອບຄົວທີ່ເຂົາລ້ຽງ ເຂົາເອົາໃຈໃສ່ ວ່າງ່າຍຊະເນາະ ພໍ່ແມ່ທີ່ເຂົ້າໃຈ ແລ້ວກໍພະຍາຍາມເຮັດໂຕທີ່ເຮົາສອນໃຫ້ເນາະ. ແລ້ວພໍດີຢູ່ໃນການສົນທະນາກຸ່ມ ເຮົາກໍໄດ້ ເພິ່ນກໍຕອບຄືກັນເນາະ ຕອບທີ່ເຮົາເຫັນວ່າ ຖ້າເຂົາເຈົ້າຢູ່ເຮືອນເນາະ ໂດຍສະເພາະພວກຜູ້ຍິງທີ່ເຂົາເຈົ້າເຂົ້າໃຈ ແລະ ລ້ຽງລູກໄດ້ດີຫັ້ນນະ ເຂົາຈະຕົ້ມນ້ຳເນາະ ຕົ້ມນ້ຳກິນ ຖ້າມື້ໃດເຂົາຢູ່. ແຕ່ວ່າຖ້າມື້ໃດເຂົາໄປລົງສະໜາມ ໄປເຮັດວຽກຢູ່ໄຮ່ຢູ່ຫຍັງຕ່າງໆ ສ່ວນຫຼາຍເຂົາກິນນ້ຳຕາມບໍ່ເນາະ ເຂົາເອີ້ນບໍ່ນ້ຳສະອາດ ກໍສະອາດສຳລັບເຂົາເຈົ້າເນາະ ແຕ່ສຳລັບເຮົາກໍບໍ່ສະອາດເທົ່າໃດ. ແລ້ວກໍຍ້ອນວ່າຫຍັງ ເຂົາເຈົ້າບໍ່ມີເວລາໃນການຕົ້ມນ້ຳເນາະ ຕອນໄປຕົ້ມກໍພໍແຕ່ໄດ້ກິນ ແຕ່ວ່າຖ້າເຮັດໝົດມື້ນ້ຳກໍບໍ່ພໍ ສະນັ້ນເຂົາກໍກິນຕາມຫ້ວຍຕາມຮ່ອງເນາະ ທັງສອງເນາະ ທັງລ້ຽງລູກໄດ້ດີ ແລະ ທັງລ້ຽງລູກບໍ່ດີ ເປັນອັນນັ້ນ. ແຕ່ວ່າຜູ້ທີ່ລ້ຽງລູກໄດ້ດີຈະ ຄັນຢູ່ເຮືອນລະຕົ້ມໂລດເນາະ. ແລ້ວບັດນີ້ເຮົາມາເບິ່ງການຄ້ຳປະກັນເນາະ ການບໍ່ຄ້ຳປະກັນຊະ ເຮົາເອີ້ນຈັ່ງນີ້ ການທີ່ຄອບຄົວບໍ່ສາມາດຄ້ຳປະກັນສະບຽງອາຫານ ແລະ ຄວາມທຸກຍາກຢູ່ເຂດເມືອງນອງເຮົາ ສັງເກດເຫັນວ່າຢູ່ປະຊາກອນທີ່ເຮົາໄປສຳພາດເນາະ 90 ເປີເຊັນນີ້ແມ່ນບໍ່ສາມາດຄ້ຳປະກັນສະບຽງອາຫານໄດ້ເນາະ ມີບັນຫາເລື່ອງໂຕນີ້. ແຕ່ຜູ້ຄອບຄົວທີ່ລ້ຽງລູກໄດ້ດີຫັ້ນນະເນາະ ແມ່ນປະສົບການທີ່ເຂົາເຈົ້າບໍ່ຄ້ຳປະກັນອາຫານຫັ້ນ ສັ້ນກວ່າຄອບຄົວທີ່ລ້ຽງລູກບໍ່ໄດ້ດີເນາະ. ຍົກຕົວຢ່າງຄື ຖ້າໝົດປີນີ້ ຄອບຄົວທີ່ລ້ຽງລູກໄດ້ດີນີ້ ເຂົາເຈົ້າບໍ່ຂາດ ໝາຍຄວາມວ່າຜະລິດເອົາເອງໄດ້ ກະປະມານ ບໍ່ຂາດກະປະມານ 2-3 ເດືອນ. ແຕ່ຄອບຄົວທີ່ລ້ຽງລູກບໍ່ໄດ້ດີ ຫຼືວ່າມີເດັກນ້ອຍຂາດສານອາຫານຫຼາຍຫັ້ນ ບາງຄອບຄົວຫັ້ນສາມາດຄ້ຳປະກັນສະບຽງອາຫານໄດ້ແຕ່ 2 ຫາ 6 ເດືອນເທົ່ານັ້ນເນາະ ໝາຍຄວາມວ່າເຄິ່ງປີທີ່ບໍ່ມີອາຫານກິນເນາະ. ຈັ່ງຊັ້ນແຫຼະ ສ່ວນຫຼາຍຄອບຄົວຢູ່ທັງສອງຄອບຄົວນີ້ເນາະ ແມ່ນສ່ວນຫຼາຍເຂົາເຈົ້າກະອາໄສການຜະລິດຂອງຕົນເອງ ການຜະລິດອາຫານ ຜະລິດເຂົ້າ ຜະລິດສັດຫຍັງຂອງຕົວເອງ ຫຼືໄປເກັບເຄື່ອງປ່າຂອງດົງ ຫຼືໄປມີການຊ່ວຍເຫຼືອຈາກຄອບຄົວເນາະ ພີ່ນ້ອງຫຍັງຕ່າງໆ. ສ່ວນຫຼາຍຄອບຄົວທີ່ລ້ຽງລູກບໍ່ໄດ້ດີຫັ້ນ ເຂົາເຈົ້າກໍວ່າ ເຂົາກໍພະຍາຍາມເນາະ ຜະລິດຫຍັງຕ່າງໆ ແຕ່ສ່ວນຫຼາຍນີ້ກໍໄປອີງໃສ່ເຄື່ອງປ່າຂອງດົງຫັ້ນເນາະ ໄປເກັບຜັກເກັບໜໍ່ບໍ ລ່າສັດບໍ ມາເປັນອາຫານ. ແຕ່ບາງມື້ຫັ້ນກະບໍ່ມີຫຍັງໄດ້ ບໍ່ມີອາຫານເລີຍເນາະ ກັບມາມືເປົ່າ ເຂົາເຈົ້າວ່າເນາະ ໄປໝົດເຊົ້າໝົດແລງກໍບໍ່ໄດ້ຫຍັງມາ ກໍໄດ້ຜັກໄດ້ຫຍັງຕາມແຄມທາງມາກິນ ແລ້ວກໍແລ້ວ. ແຕ່ວ່າເມືອງນອງດຽວນີ້ມັນປ່ຽນຫຼາຍເນາະ ເພາະວ່າເຂົາເຈົ້າ ປ່າດົງພົງໄພຫຍັງກະເລີ່ມໜ້ອຍລົງແລ້ວ ແຕ່ຄົນຫຼາຍຂຶ້ນ ແລ້ວເຂົາເຈົ້າກໍເຮັດ ອັນນີ້ເວົ້າເສີມເນາະ ແຕ່ອັນນີ້ແມ່ນແຕ່ 2021 22 ພຸ້ນເຮົາເຮັດເນາະ ແຕ່ວ່າດຽວນີ້ແຮ່ງປ່ຽນໄວຫຼາຍກວ່າຫັ້ນເນາະ. ແຕ່ເຮົາສັງເກດເຫັນຄອບຄົວທີ່ເຂົາລ້ຽງລູກໄດ້ດີບາດນີ້ເນາະ ເຖິງວ່າເຂົາເຈົ້າຈະມີການຂາດເນາະ ອາຫານບາງຊ່ວງເນາະ ອາຫານບໍ່ພໍບາງຊ່ວງ ແຕ່ເຂົາເຈົ້າຈະໄປຂໍເນາະ ໄປຂໍເຂົ້າບໍ ໄປຂໍອາຫານບໍ ຈາກພີ່ນ້ອງ ຈາກໝູ່ຄູ່ຫຍັງຕ່າງໆ ຫຼືປ່ຽນເນາະ ຖ້າເຂົາເຈົ້າມີເປັດມີໄກ່ບໍ ມີໝູບໍນີ້ ກໍອາດຈະຂ້າ ອາດຈະຂາຍບໍຫຍັງລະ ໄປປ່ຽນເອົາອາຫານນັ້ນກັບໝູ່ກັບຄູ່ ເພື່ອມາລ້ຽງລູກເຂົາເຈົ້າເນາະ. ອັນນີ້ແມ່ນພຶດຕິກຳທີ່ເຂົາເຈົ້າພະຍາຍາມແກ້ໄຂບັນຫາກ່ຽວກັບການບໍ່ສາມາດຄ້ຳປະກັນສະບຽງອາຫານໃນຄອບຄົວເຂົາເຈົ້າເນາະ. ບາດນີ້ເຮົາມາສັງເກດເນາະ ເຮົາມາປະເມີນຄວາມຮູ້ຂອງເຂົາເຈົ້າເນາະ. ສ່ວນຫຼາຍແມ່ນທັງສອງກຸ່ມຫັ້ນ ເຂົາເຈົ້າຮູ້ເນາະວ່າ hygiene ແມ່ນຫຍັງ ຄວາມສຳຄັນຂອງສຸຂະອະນາໄມບໍ ໂພຊະນາການ ກິນໃຫ້ໄດ້ໂພຊະນາການບໍ ການໄປຮັບວັກຊີນບໍເນາະ ເຂົາເຈົ້າຮູ້. ເຮົາຫັ້ນເອົາ ໂຕນີ້ ເພາະວ່າຢູ່ເຂດນັ້ນເຂົາເຈົ້າບໍ່ໄດ້ພາສາປານໃດເນາະ ເຮົາກໍເລີຍເອົາຮູບທີ່ເປັນອາຫານເຂົ້າລ້າໆ ເຂົ້າຕົ້ມລ້າໆ ກັບເຂົ້າທີ່ເປັນສີເຫຼືອງ ຫຼືວ່າມີໄຂ່ ມີອັນອາຫານອັນເຂັ້ມຂຸ້ນຫັ້ນນະ ຢູ່ໃນຫັ້ນ. ສ່ວນຫຼາຍເຂົາເຈົ້າກໍຕອບໄດ້ເນາະວ່າໂຕອາຫານມີສີຫັ້ນຈະມີໂພຊະນາການໃຫ້ເດັກນ້ອຍເຂົາເຈົ້າ ແຕ່ເຂົາເຈົ້າບໍ່ມີເນາະ. ອັນນີ້ແມ່ນໂຕທີ່ເຂົາຕອບເຮົາມາ. ບາດນີ້ອັນ ທັງສອງກຸ່ມເນາະ ພໍ່ແມ່ທັງສອງກຸ່ມຫັ້ນມີບັນຫາເນາະ ໃນການເຮັດຕາມຄຳແນະນຳຂອງທີມງານເຮົາ ຫຼືວ່າທີມງານແພດ ທີມງານໝໍ ໄປອັນໂຄສະນາອາຫານຫ້າໝວດຫ້າໝູ່ບໍ່ ກິນທີ່ຫຼາກຫຼາຍບໍ່. ໂຕນີ້ເຂົາເຈົ້າກໍມີບັນຫາ ເພາະວ່າຫຍັງ ມັນມີອັນຫຼາຍຫົວຂໍ້ທີ່ທ່ານໝໍເຮົາໄປສອນໃຫ້ເພິ່ນຫັ້ນນະ ຫຼືວ່າທີມງານໂຄງການເຮົາໄປສອນໃຫ້ເພິ່ນເນາະ ມັນກໍເຂົ້າໃຈໄດ້ຢູ່ເນາະ ເຂົ້າໃຈໄດ້ກໍເຮັດໄດ້ ແຕ່ຫຼາຍອັນຫັ້ນນະ ມັນຍາກສຳລັບເຂົາເຈົ້າທີ່ຈະເຂົ້າໃຈວ່າຊິເຮັດແນວໃດ ເພາະບັນຫາຂອງເຂົາເຈົ້າຫັ້ນ ອັນການສຶກສາເນາະ ຕ່ຳຫຼາຍເນາະ ລະພາສາກໍຕ່ຳຫຼາຍ ລະບາງເຄື່ອງມືບໍ່ ບາງສັບບໍ່ ມັນເປັນສັບເຕັກນິກເນາະ. ຈັ່ງຊັ້ນລະ ໂຕນີ້ກໍເປັນໂຕທີ່ຍາກສຳລັບເຂົາເຈົ້າທີ່ຈະເຂົ້າໃຈວ່າຫົວຂໍ້ດັ່ງກ່າວຫັ້ນແມ່ນຫຍັງເນາະ. ບາດນີ້ເຮົາມາເບິ່ງອັນຄວາມກະຕືລືລົ້ນ ຫຼືວ່າພຶດຕິກຳເຂົາເຈົ້າເນາະ ທີ່ເຮັດແນວໃດເຂົາຈັ່ງຊິອັນເຮັດໃຫ້ລູກເຂົາເຈົ້າອັນມີສຸຂະພາບດີເນາະ ຫຼືວ່າບໍ່ຂາດໂພຊະນາການ. ສອງໂຕນີ້ເນາະ motivation ກັບໂຕອັນຄວາມຮັບຮູ້ຂອງແມ່ຫັ້ນນະເນາະ ແມ່ນສຳຄັນຫຼາຍທີ່ຈະເຮັດໃຫ້ລູກເຂົາເຈົ້າຫັ້ນມີສຸຂະພາບທີ່ດີ. ລະແມ່ທີ່ລ້ຽງລູກໄດ້ດີຫັ້ນນະ ເຂົາເຈົ້າຈະຄິດຫາອະນາຄົດຂອງລູກເຂົາເນາະ ວ່າອະນາຄົດຫັ້ນ ຖ້າເຮົາບໍ່ລ້ຽງເຂົາດຽວນີ້ຫັ້ນນະ ເຂົາຊິເປັນແນວໃດເນາະ. ຈັ່ງຊັ້ນແຫຼະ ແມ່ທີ່ລ້ຽງລູກໄດ້ດີ ເພິ່ນຈະຕອບເຮົາວ່າ ເຂົາເຈົ້າຫັ້ນພະຍາຍາມເນາະ ແມ່ນກິນຕາມຫຼັກການຫ້າໝວດຫ້າໝູ່ ຫົກໝວດຫ້າໝູ່ທີ່ເຮົາສອນເຂົາເຈົ້າຫັ້ນ ລະກະພະຍາຍາມປ້ອງກັນບໍ່ໃຫ້ລູກເຂົາເຈົ້າຫັ້ນຂາດສານອາຫານເນາະ ໂດຍສະເພາະແມ່ນເຂົາເຈົ້າຈະພະຍາຍາມເອົາອາຫານ ປ້ອນອາຫານໃຫ້ລູກເຂົາເຈົ້າເນາະ ອັນດົນໆເທື່ອໜຶ່ງແນວນີ້ນະ ໃຫ້ໄດ້ກິນຕະຫຼອດເນາະ. ລະກະ ແລ້ວເຂົາເຈົ້າເຫັນວ່າຖ້າລູກເຂົາເຈົ້າຕຸ້ຍເນາະ ຕຸ້ຍ ຫຼື ຈ້ຳປີ້ ຈ້ຳບີ້ຫັ້ນເນາະ ອັນຕຸ້ຍໆມົນໆຫັ້ນ ເຂົາເຈົ້າກໍໂອເຄລະເນາະ ໄດ້ສານອາຫານຄົບຖ້ວນເນາະ. ຂ້າພະເຈົ້າລືມເອົາຮູບມາໃຫ້ເບິ່ງເນາະ. ແລ້ວເຂົາເຈົ້າກໍຄິດວ່າໃນອະນາຄົດນະ ຕ້ອງເຮັດແນວໃດເພື່ອໃຫ້ບັນຫາດັ່ງກ່າວເນາະ ທີ່ແກ້ໄດ້ ເຂົາເຈົ້າຄິດໄວ້ແລ້ວເນາະ. ຈັ່ງຊັ້ນແຫຼະ ເຂົາເຈົ້າຈະ ກ່ອນ ຍົກຕົວຢ່າງທີ່ເຂົາເຈົ້າຊິໄປໄຮ່ເນາະ ກໍຍ້ອນເຮົາສອນເຂົາ ແລ້ວກໍເອົາຖົງອັນສະອາດຫັ້ນນະ ຖົງອັນເກັບນົມໃຫ້ເຂົາເນາະ ເຂົາເຈົ້າກໍປ້ຳໄວ້ເນາະ ປ້ຳແລ້ວກໍເອົາໃຫ້ລູກເຂົາເຈົ້າ ຫຼືວ່າບາງຄົນເຂົາເຈົ້າເອົາລູກເຂົາເຈົ້າໄປນຳໄປໄຮ່ ເອົາໄປໄວ້ຢູ່ຖຽງຫັ້ນ ລະດົນໆກໍເອົານົມມາປ້ອນລູກເຂົາເນາະ. ແຕ່ສຳລັບແມ່ທີ່ລ້ຽງລູກບໍ່ໄດ້ດີເນາະ ໃນສະໝອງເຂົາເຈົ້ານະ ເຂົາເຈົ້າຄິດແຕ່ວ່າ ຂ້ອຍຊິກິນຫຍັງນໍມື້ນີ້? ສຳລັບ ບໍ່ແມ່ນແຕ່ລູກເນາະ ບໍ່ແມ່ນແຕ່ເດັກນ້ອຍຕ່ຳກວ່າ 5 ປີຫັ້ນ ເຂົາເຈົ້າຈະຄິດຫາຄອບຄົວເຂົາເຈົ້າຫັ້ນນະ ໝົດເຮືອນຂ້ອຍຊິກິນຫຍັງເນາະ. ເພາະວ່າຫຍັງ? ເຂົາເຈົ້າບໍ່ສາມາດຄິດຫາອະນາຄົດໄດ້ ມີແຕ່ຄິດຫາມື້ນີ້ແຫຼະ ວ່າມື້ນີ້ຕອນຄ່ຳນີ້ຂ້ອຍຊິກິນຫຍັງ ຕອນເຊົ້າຊິກິນຫຍັງເນາະ. ລະປະສົບການທີ່ໄປເຮັດຢູ່ເມືອງນອງ ເຮົານັກວິຊາການນະ ເຮົາເຂົ້າໃຈຜິດເນາະ ເຮົາເຂົ້າໃຈຜິດວ່າເຂົາເຈົ້າກິນເຂົ້າສາມຄາບຕໍ່ມື້ ແຕ່ຫຼາຍຊົນເຜົ່າບໍ່ເປັນຈັ່ງຊັ້ນເນາະ. ຫຼາຍຊົນເຜົ່າຫັ້ນ ເຂົາເຈົ້າ ເຂົ້າເຊົ້າເຂົາເຈົ້າແມ່ນ 9 ໂມງຫາ 10 ໂມງຕອນເຊົ້າພີ້ນະເນາະ. ແຕ່ເຊົ້າ 6 ໂມງນີ້ ເມຍຫັ້ນຂຶ້ນໄປຊອກເກັບໜໍ່ໝອກໜໍ່ໄມ້ບໍ ເກັບຜັກເກັບໜໍ່ຫຍັງຕ່າງໆ ອັນເກັບສັດ ຫຼືວ່າໄປຊ່ອນປູຊ່ອນປາ ເອົາໂຕແມງໄມ້ຫຍັງຕ່າງໆເນາະ. ແຕ່ຜົວຫັ້ນຈະເອົາລູກຢູ່ເຮືອນ ແລ້ວກໍໜຶ້ງເຂົ້າຖ້າ ຖ້າຈົນເມຍກັບມາເນາະ ຮອດ 10 ໂມງກິນເຂົ້ານຳກັນ ແລ້ວຈັ່ງໄປໄຮ່ ແລ້ວກິນເຂົ້າທ່ຽງຫັ້ນບໍ່ມີເນາະ ເຂົ້າທ່ຽງ ອາດຈະເປັນເຂົ້າຄ່ຳເລີຍສຳລັບເຮົານີ້ ແມ່ນປະມານ 4-5 ໂມງແລງເນາະ ແລ້ວກໍແລ້ວເນາະ. ອັນນີ້ແຫຼະພຶດຕິກຳທີ່ເຮົາໄປຢູ່ນຳເຂົາ ແລ້ວເຮົາຮູ້ເນາະວ່າ ອັນປະສົບການໂຕນີ້ເຮົາບໍ່ມີ ແລ້ວເຮົາໃຊ້ມີແຕ່ຕອນເຮົາໄປຖາມເຂົາວ່າ ຕອນເຊົ້າເຈົ້າກິນຫຍັງ ຕອນສວຍເຈົ້າກິນຫຍັງ ຕອນຄ່ຳເຈົ້າກິນຫຍັງຕ່າງໆນີ້ນະ ມັນບໍ່ເໝາະເນາະ. ອັນນີ້ແມ່ນໂຕທີ່ເຮົາສັງເກດເຫັນ. ແລ້ວນອກຈາກນັ້ນແມ່ນ ເຮົາກໍວັດຄືກັນເນາະວ່າ ເພາະວ່າຕອນໃນຄອນເຊັບເນາະ ພາບເວຂອງອັນກະສິກຳເພື່ອໂພຊະນາການນະ ມັນມີອັນ gender equality ບໍ່ ຫຼືວ່າ women empowerment ເນາະ. ສະນັ້ນເຮົາໃຫ້ຄວາມສຳຄັນຂອງຈຸດນີ້ເນາະວ່າ ອັນບົດບາດຂອງແມ່ຍິງຫັ້ນນະ ລະຫວ່າງແມ່ທີ່ລ້ຽງລູກບໍ່ດີກັບແມ່ທີ່ລ້ຽງລູກໄດ້ດີຫັ້ນນະ ມັນຕ່າງກັນແນວໃດເນາະ. ເຮົາສັງເກດເຫັນວ່າ ຄອບຄົວໃດທີ່ເຂົາລ້ຽງລູກໄດ້ດີເນາະ ພໍ່ຫັ້ນຈະມາຊ່ວຍເນາະ ຜົວນະຈະມາຊ່ວຍເນາະ ຜົວຈະມາຊ່ວຍເລື່ອງການເທກແຄບໍ ການດູແລຮັກສາເດັກນ້ອຍເນາະ. ແລ້ວກະເຂົາຈະສັງເກດເຫັນວ່າ ພະຍາຍາມບໍ່ໃຫ້ເດັກນ້ອຍຫັ້ນຈ່ອຍ ຫຼືວ່າເຂົາເຈົ້າຮູ້ວ່າຖ້າເດັກນ້ອຍຈ່ອຍຫັ້ນ ມັນອ່ອນແອເນາະ ທີ່ພໍ່ກັບແມ່ຫັ້ນເຂົ້າໃຈເນາະ. ລະບາງເທື່ອເຂົາເຈົ້າກໍພະຍາຍາມເອົາໝາກໄມ້ເອົາຫຍັງມາໃຫ້ລູກເຂົາເຈົ້າກິນນຳເນາະ. ອັນນີ້ແມ່ນອັນບົດບາດຂອງເຈນເດີເນາະ. ແຕ່ວ່າຢູ່ໃນອັນຄອບຄົວທີ່ມີບັນຫາເລື່ອງໂພຊະນາການເນາະ ພໍ່ຫັ້ນ ຄວາມຈິງເຂົາເຈົ້າຈະບອກເລີຍວ່າວຽກໂຕນີ້ຫັ້ນເປັນວຽກຂອງຜູ້ຍິງ ແມ່ນເມຍຂ້ອຍຊິເຮັດເນາະ ຄົວເຮືອນຫຍັງຕ່າງໆ ລ້ຽງລູກລ້ຽງຫຍັງຫັ້ນເປັນວຽກຂອງຜູ້ຍິງເນາະ. ອັນລາວຫັ້ນຈະບໍ່ຈັບເນາະ ເພາະວ່າຫຍັງ ຖ້າລາວຈັບ ໝູ່ຫັ້ນນະຈະເວົ້າໃຫ້ວ່າ ໂອ້ຍ ມຶງຫັ້ນຢ້ານເມຍ ຫຍັງຕ່າງໆນີ້ແຫຼະເນາະ ປະມານນີ້ ເຈົ້າຫັ້ນຢ້ານເມຍ ເຈົ້າອັນ ມັນບໍ່ແມ່ນອັນຫຍັງ ອັນ ເຂົາເຈົ້າວ່າເອທິກເຮົານີ້ນະເນາະ ເຮົາບໍ່ເຮັດຈັ່ງຊັ້ນ ຜູ້ຊາຍກໍຄືວຽກຂອງຜູ້ຊາຍ ແມ່ຍິງກໍວຽກແມ່ຍິງ ໝາຍຄວາມວ່າຍັງຖືຄອງເດີມຢູ່ເນາະ. ຈັ່ງຊັ້ນແຫຼະ ຜູ້ຊາຍຫັ້ນ ສ່ວນຫຼາຍເຂົາເຈົ້າກໍມີສິດເນາະ ມີສິດໃນການຕັດສິນໃຈ ຫຼືວ່າເປັນສ່ວນໂຕຫັ້ນຫຼາຍກວ່າແມ່ຍິງເນາະ ມີສິດຕັດສິນໃຈ. ແຕ່ວ່າສຳລັບອັນຄອບຄົວທີ່ເຂົາເຈົ້າລ້ຽງລູກໄດ້ດີເນາະ ໂຕນີ້ຫັ້ນນະເນາະ ຮູ້ສຶກວ່າແມ່ຍິງຫັ້ນ ເຂົາເຈົ້າຈະເປັນໂຕຂອງຕົວເອງຫຼາຍກວ່າຄອບຄົວທີ່ມີບັນຫາເນາະ. ເຂົາຈະສາມາດຕັດສິນໃຈເອງໄດ້ ເຂົາຈະເວົ້າລົມກັບຜົວໄດ້ ແລ້ວກະອັນຕອນເຮົາໄປຄືກັນເນາະ ເຮົາກໍຮູ້ສຶກວ່າເຂົາເຈົ້າບໍ່ມີບັນຫາໃນການສື່ສານກັບເຮົາເນາະ. ເພາະວ່າຫຍັງ? ເພາະວ່າເຂົາເຈົ້າເຂົ້າໃຈວ່າຖ້າມາເຮັດວຽກກັບເຮົາຫັ້ນນະ ເຂົາຈະຮູ້ສຶກວ່າເຂົາໄດ້ຮຽນອັນໃດອັນໜຶ່ງ ແລ້ວໄດ້ຮັບຄວາມຊ່ວຍເຫຼືອບໍ່ ຫຼືວ່າຜົວເຂົາເຈົ້າກໍຟັງຫຼາຍຂຶ້ນແນວນີ້ເນາະ. ອັນນີ້ແມ່ນຮູ້ສຶກວ່າເຂົາຕັດສິນໃຈເອງໄດ້ ເປັນຕົວຂອງຕົວເອງໄດ້ ແລ້ວກະອັນມີຫຼາຍໆອັນທີ່ດີກວ່າຄອບຄົວທີ່ອັນແມ່ໃນຄອບຄົວທີ່ອັນບໍ່ສາມາດລ້ຽງລູກໄດ້ດີເນາະ. ບັດນີ້ການຊ່ວຍເຫຼືອເດ້ເນາະ ການຊ່ວຍເຫຼືອກັບການໃຊ້ເວລາໃນຄອບຄົວເດ້ເນາະ ເຮົາຈະເຫັນວ່າອັນຄອບຄົວທີ່ເຂົາຈະລ້ຽງລູກໄດ້ດີຫັ້ນ ການຊ່ວຍເຫຼືອກັນ ການຊັບພອດກັນເນາະ ກໍເຮັດໄດ້ດີກວ່າອັນຄອບຄົວທີ່ລ້ຽງລູກບໍ່ໄດ້ດີເນາະ. ສ່ວນຫຼາຍກໍພໍ່ເນາະ ໃນຄອບຄົວທີ່ລ້ຽງລູກໄດ້ດີຫັ້ນ ພໍ່ເຂົາຫັ້ນຈະ ຜົວເນາະ ຈະພະຍາຍາມສ້າງອັນຫຍັງ ສານກະຕຸງກະຕ່າບໍເນາະ ເພື່ອເອົາໄປຂາຍເນາະ ແລ້ວກໍຊ່ວຍແມ່ຍິງໃຫ້ຫຼຸດເນາະ ຫຼຸດຜ່ອນວຽກຂອງເຂົາເຈົ້າຫັ້ນເນາະ. ແຕ່ວ່າຖ້າອັນຄອບຄົວທີ່ເຮັດບໍ່ໄດ້ດີເນາະ ຄອບຄົວລ້ຽງລູກບໍ່ໄດ້ດີຫັ້ນ ສ່ວນຫຼາຍກໍເມຍຫັ້ນຈະໄປເຮັດວຽກໜັກຫຼາຍເນາະ ໄປເອົານ້ຳບໍ ໄປຕັກນ້ຳ ຫຸງເຂົ້າ ຫຸງນ້ຳຫຍັງຕ່າງໆ ແຕ່ຜົວຫັ້ນ ຖ້າລາວບໍ່ເຮັດ ຖ້າລາວບໍ່ແຕ່ງກິນ ຜົວລາວຈະຮ້າຍໃຫ້ ລາວຈະໃຈຮ້າຍເນາະ. ເຖິງວ່າບັດນີ້ຖ້າບໍ່ມີຫຍັງກິນກະຢ່າ ຢູ່ໃນຄອບຄົວເນາະ ຜົວລາວກໍນອນຢູ່ເນາະ ເມຍຫັ້ນຕ້ອງໄປຫາໄປຫຍັງຕ່າງໆເນາະ. ແລະນອກຈາກນັ້ນແມ່ນເຮົາກໍສັງເກດເຫັນວ່າມັນແຕກຕ່າງກັນຫຼາຍລະຫວ່າງຄອບຄົວທີ່ຜົວເອົາໃຈໃສ່ເນາະ ຄອບຄົວທີ່ໃສ່ໃຈໃນການລ້ຽງລູກບໍ ໃນການອັນດູແລຮັກສາລູກ ອັນຕອນເຮົາໄປສອນເຂົາເຈົ້າເນາະ ຫຼືວ່າເຮົາໄປສຳພາດເຂົາເຈົ້າ ເຮົາຈະເຫັນວ່າຜົວເຂົາເຈົ້າຫັ້ນຈະຊ່ວຍຫຼາຍຕອນນີ້. ແຕ່ວ່າຖ້າຄອບຄົວລ້ຽງລູກບໍ່ດີນີ້ ຜົວບໍ່ສົນເລີຍເນາະ ເລື່ອງຜູ້ຍິງກໍຄືເລື່ອງຂອງຜູ້ຍິງ. ຍົກຕົວຢ່າງຄືຢູ່ເຂດນັ້ນແມ່ນຕຳເຂົ້າບໍ ຫຍັງຕ່າງໆນີ້ແມ່ນຜູ້ຍິງລ້ວນໆເນາະ. ຂ້າພະເຈົ້ານີ້ໄປຕຳເຂົ້າຊ່ວຍເຂົາເຈົ້ານີ້ ເຂົາເຈົ້າຫົວເນາະ ເພາະວ່າຫຍັງ ມັນບໍ່ແມ່ນວັດທະນະທຳຂອງຜູ້ຊາຍເນາະ ແມ່ນວັດທະນະທຳຂອງຜູ້ຍິງ. ຈັ່ງຊັ້ນລະ ໂຕນີ້ກໍຍັງຍາກຢູ່ ແຕ່ສ່ວນຫຼາຍອັນແຕ່ງກິນບໍ ຫາອາຫານບໍ ຫຍັງຕ່າງໆນີ້ ຖ້າຄອບຄົວທີ່ເຂົາເຂົ້າໃຈໃນບັນຫາໂຕການຂາດໂພຊະນາການນີ້ ຜົວຈະມາຊ່ວຍ ໂດຍສະເພາະແມ່ນຫາບນ້ຳ ເພາະວ່າເປັນວຽກທີ່ໜັກຫຼາຍເນາະ. ບາດດຽວນີ້ກໍໄຄຂຶ້ນຫຼາຍເຕີບ ເພາະວ່າອັນເຂົາເຈົ້າມີລົດຈັກເນາະ ແຕ່ກີ້ກໍແມ່ຍິງຕ້ອງຫາບ ດຽວນີ້ກໍຜົວກໍຂີ່ລົດຈັກໄປ ອັນໂຕ່ງເຕັມລະ ແມ່ໂຕ່ງໃສ່ຖັງເຕັມລະ ເຂົາເຈົ້າຜົວກໍຂົນມາໃຫ້ຢູ່ເຮືອນເນາະ. ອັນນີ້ກໍເປັນໂຕປ່ຽນແປງທີ່ເຮົາເຫັນຢູ່ຫັ້ນ. ບາດນີ້ເຮົາສົມທຽບເນາະ ຫຼັງຈາກການເຮັດການຄົ້ນຄວ້າທົດລອງແລ້ວ ເຮົາເຫັນຫຍັງໄດ້ແດ່ເນາະ? ເຮົາສັງເກດເຫັນວ່າເມືອງນອງຫັ້ນນະເນາະ ຍັງບໍ່ໄດ້ຮັບຜົນ ໄດ້ຮັບອີ່ຫຍັງເຂົາເຈົ້າເອີ້ນ impact ເນາະ ຫຼືວ່າຜົນປະໂຫຍດຈາກອັນນະໂຍບາຍຂອງພັກຂອງລັດເຮົາເນາະ ວ່າອັນຕ້ອງຫຼຸດຜ່ອນອັນການຂາດສານໂພຊະນາການເດີ ແນວນີ້ນະ. ຍົກຕົວຢ່າງຄືອັນພະຍາດເຕ້ຍນີ້ເນາະ ຢູ່ເມືອງນອງຕອນເຮົາເຮັດການສຶກສາຫັ້ນ ພະຍາດເຕ້ຍ ຫຼືວ່າການຂາດໂພຊະນາການແບບຮຸນແຮງໂຕນີ້ຫັ້ນນະ ຍັງ 55% ຢູ່ເນາະ ຢູ່ເມືອງນອງເຮົາ ເນາະ. ແຕ່ວ່າຢູ່ແຂວງຫັ້ນ ໂດຍສະເລ່ຍກະປະມານ 28 ເນາະ ເພາະວ່າຫຍັງ ແຂວງສະຫວັນນະເຂດພິເສດເນາະ ຢູ່ໃກ້ໆກັບຢູ່ຕົວເມືອງໃຫຍ່ຫັ້ນນະ ເພາະວ່າມັນກໍຈະເລີນຫຼາຍ ແລ້ວກໍລາຍໄດ້ຫຼາຍຫຍັງຕ່າງໆ ການຂາດໂພຊະນາການນີ້ໜ້ອຍ. ແຕ່ວ່າບັນຫາຄືວ່າຕອນເຮົາກາຍໄປເຊໂນລົງໄປຟາກນີ້ເນາະ ຂອງສະຫວັນນະເຂດ ມັນກໍຍັງຮຸນແຮງຢູ່ເນາະ ເພາະວ່າມັນໂຕນກັນຫຼາຍເນາະ ລະຫວ່າງລະດັບເສດຖະກິດສັງຄົມເຂົາເຈົ້າ ລະຫວ່າງສອງເຂດເນາະ. ລະໃນໂຕນີ້ເຮົາເຮັດໃນປະມານ 2018 19 20 ໂຕນີ້ຫັ້ນນະ ແບບ LSIS ຕອນນັ້ນກໍປະມານ 33 ເປີເຊັນເນາະ. ໝາຍຄວາມວ່າເມືອງນອງຫັ້ນຕ້ອງເບິ່ງສະເພາະເນາະວ່າເຂດໃດທີ່ເຮົາໄປເຮັດວຽກຫຼາຍກວ່າເນາະ. ບາດນີ້ເຮົາກໍເຫັນວ່າອີກເນາະ ການສຶກສາຂອງເຮົານີ້ຄອນເຟີມກັນເນາະ ສ່ວນຫຼາຍຫັ້ນນະ stunting ເນາະ ພະຍາດເຕ້ຍ ຄະແນນເຕ້ຍຫັ້ນນະ ຖ້າເຮົາໃຊ້ເດັກນ້ອຍ 1000 ວັນຫັ້ນນະ ມັນໄດ້ບໍ່? ກໍໄດ້ເນາະ ແຕ່ໄດ້ໜ້ອຍເນາະ. ແຕ່ເຮົາຢູ່ການາກັບຢູ່ບ້ານເຮົາພົບອັນດຽວກັນ ບັນຫາເຮົາແມ່ນເດັກນ້ອຍຕ່ຳກວ່າ 5 ປີເນາະ ທີ່ມີບັນຫາຫຼາຍກວ່າ. ຈັ່ງຊັ້ນແຫຼະ ມີໂຕ ບາດນີ້ qualitative ເຮົາຕອບໄດ້ຫຍັງແດ່ເນາະ? ເຮົາຕອບໄດ້ວ່າ ການ ພຶດຕິກຳເນາະ ພຶດຕິກຳ ຫຼືວ່າການກະທຳ ຫຼືວ່າການເຮັດຕົວຈິງເນາະ ໃນການແກ້ໄຂໂພຊະນາການນະ ມັນຕ້ອງເຮັດຫຼາຍກວ່າຫັ້ນເນາະ ເຮັດຫຼາຍກວ່ານັ້ນ. ເຮົາຕ້ອງໄປເບິ່ງວ່າເຂົາເຈົ້າມີການໄດ້ຮັບຄວາມຊ່ວຍເຫຼືອບໍ່ social support ບໍ່ ຜູ້ຍິງ ຫຼືວ່າຜູ້ຊາຍກໍຢ່າ ເຂົາເຈົ້າມີ motivation ບໍ່ເນາະ ມີຄວາມກະຕືລືລົ້ນຢາກແກ້ບັນຫາຂອງເຂົາເຈົ້າເອງບໍ່ ແລ້ວຕໍ່ມາອີກແມ່ນເຂົາເຈົ້າສາມາດຕັດສິນໃຈບັນຫາໂຕນີ້ໄດ້ເອງບໍ່ເນາະ. ໂຕນີ້ແມ່ນປັດໄຈອື່ນໆທີ່ນັກໂພຊະນາການ ຫຼືວ່ານັກສົ່ງເສີມເນາະ ທາງດ້ານກະສິກຳໂພຊະນາການນີ້ ຕ້ອງເອົາໂຕນີ້ມາເປັນໂຕທີ່ ໂຕປັດໄຈອື່ນທີ່ເຮົາຕ້ອງຄິດອີກເນາະ. ແລ້ວເຮົາສາມາດສະຫຼຸບໄດ້ແນວໃດເນາະ? ການດູແລຮັກສາເດັກນ້ອຍເນາະ ການລ້ຽງລູກນະ ສ່ວນຫຼາຍຖ້າຄອບຄົວລວມພໍ່ແມ່ເນາະ ທີ່ເຂົ້າໃຈເລື່ອງໂພຊະນາການນີ້ ຈະເຮັດໃຫ້ສະພາບໂພຊະນາການຂອງເດັກນ້ອຍຫັ້ນນະ ຢ່າງໜ້ອຍກໍດີກວ່າຄອບຄົວທີ່ບໍ່ເຂົ້າໃຈເນາະ ທີ່ບໍ່ເຮັດເນາະ. ລະເນາະ ຍົກເວັ້ນວ່າ ໂດຍສະເພາະແມ່ນຫຍັງ ການເຂົ້າເຖິງອາຫານ ການໄດ້ຮັບການຊ່ວຍເຫຼືອຈາກໝູ່ຄູ່ບໍ່ ຄອບຄົວບໍ່ເນາະ ລະຜູ້ຍິງຄືກັນເນາະ ຕ້ອງມີ motivation ຕ້ອງມີການຕັດສິນໃຈດ້ວຍຕົວເອງ ແລ້ວກໍເຂົ້າໃຈວ່າສະພາບຂອງລູກຂອງຕົວເອງນະ ສຸຂະພາບຂອງລູກຕົວເອງເປັນແນວໃດ ເຈົ້າຢາກເຫັນຫຍັງແດ່ເນາະ ເຈົ້າຢາກເຫັນລູກເຈົ້າຂາດສານອາຫານຄືເກົ່າບໍ່ ຫຼືບໍ່ເນາະ. ໂຕນີ້ແມ່ນແມ່ເນາະ ກັບຄອບຄົວຫັ້ນຕ້ອງເຂົ້າໃຈກ່ອນເນາະ ຈຶ່ງເຮັດໄດ້. ຕ້ອງມີວິໄສທັດວ່າ ໂອເຄ ຕໍ່ໄປນີ້ ຫຼັງຈາກເຮົາເຂົ້າໃຈແລ້ວ ຕ້ອງບໍ່ໃຫ້ມັນເກີດຂຶ້ນເນາະ. ອັນນີ້ແມ່ນເຮົາສາມາດສະຫຼຸບໄດ້ແນວນັ້ນເນາະ. ແຕ່ວ່າໃນອະນາຄົດເດ ມີຫຍັງແດ່ທີ່ເຮົາຄວນເຮັດຕໍ່ໄປເນາະ ຄວນສືບຕໍ່ໃນການເຮັດຄົ້ນຄວ້າທົດລອງບໍ່ ສົ່ງເສີມເນາະ ແມ່ນ ໜຶ່ງ ແມ່ນເຮົາຕ້ອງການເຮັດຄວາມເຂົ້າໃຈຫຼາຍຂຶ້ນກວ່ານີ້ເນາະ ໂດຍການໃຊ້ແບບຄຸນນະພາບນະ ໄປສຶກສາລະອຽດວ່າ ປັດໄຈທີ່ເຮົາມີໂຕນີ້ຫັ້ນ ມັນເໝາະບໍ່ເນາະ. ເພາະວ່າຂ້າພະເຈົ້າເຮັດແຕ່ຢູ່ແຂວງດຽວ ຈຸດດຽວຊື່ໆເນາະ ມັນອາດຈະມີຫຼາຍບັນຫາຫຼາຍກວ່າຫັ້ນ ຢູ່ແຕ່ລະແຂວງຕ່າງກັນອີກ ແຕ່ລະເມືອງຕ່າງກັນອີກເນາະ. ລະນອກຈາກນັ້ນແມ່ນເຮົາຕ້ອງການຂໍ້ມູນທາງດ້ານປະລິມານເນາະ ປະລິມານເພື່ອມາຄອນເຟີມວ່າໂຕທີ່ເຮົາເວົ້າຫັ້ນແມ່ນແທ້ເນາະ ມັນຖືກແທ້ເນາະ. ນອກຈາກນັ້ນແມ່ນ ເຮົາຕ້ອງໄດ້ໃຊ້ ເຂົາເຈົ້າເອີ້ນວ່າ family centric approach ເນາະ. ການເຮັດວຽກຫັ້ນບໍ່ແມ່ນແຕ່ເຮັດວຽກແຕ່ແມ່ຍິງຢ່າງດຽວ ເຮັດວຽກເດັກນ້ອຍຢ່າງດຽວ ແມ່ນຄອບຄົວຫັ້ນນະ ຕ້ອງເຂົ້າໃຈເລື່ອງການຕັດສິນໃຈຂອງແມ່ຍິງ gender ບໍ່ ຫຼືວ່າຄວາມກະຕືລືລົ້ນທີ່ຈະແກ້ໄຂບັນຫາຂອງຄອບຄົວເຂົາເຈົ້າເນາະ. ແລະ ນອກຈາກນັ້ນອີກ ເຮົາຕ້ອງການຄວາມເຂົ້າໃຈຫຼາຍຂຶ້ນກວ່າເກົ່າວ່າ ເຮົາຊິເຮັດແນວໃດເນາະ ການເຮັດການຄົ້ນຄວ້າແບບມີການຮ່ວມມືຫຼາຍພາກສ່ວນເນາະ ແລ້ວກະລວມໃສ່ເອົາຄອບຄົວຫັ້ນໄປໃຈກາງເນາະ ໃນການເຮັດ ບໍ່ແມ່ນເອົາ community ຢ່າງດຽວ. ດຽວນີ້ເຮົາໃຊ້ community ຢ່າງດຽວເນາະ ໄປຝຶກກໍໄປຝຶກຮວມໆກັນ ແຕ່ວ່າລະດັບຄອບຄົວເດ ເພາະວ່າລະດັບຄອບຄົວຫັ້ນມັນລະອຽດອ່ອນກວ່າຫັ້ນເນາະ ມັນມີທັງພໍ່ທັງແມ່ ທັງເດັກນ້ອຍ ທັງເດັກນ້ອຍ ມັນມີຫຼາຍເດັກນ້ອຍອີກເນາະ ທັງເດັກນ້ອຍ ເຂົາເຈົ້າເອີ້ນຜູ້ຕັດສິນໃຈໃນຄົວເຮືອນເນາະ ໂດຍສະເພາະແມ່ນຢູ່ບ້ານເຮົາຍັງຖືເຖົ້າແກ່ລຸງຕາບໍ່ ຖືແມ່ເຖົ້າພໍ່ເຖົ້າເປັນໃຈກາງນີ້ນະເນາະ ຄັນເພິ່ນວ່າບໍ່ກໍບໍ່ເດ້ເນາະ. ຄືຂ້າພະເຈົ້າຂະໜາດຢູ່ໃນຕົວເມືອງ ຖ້າແມ່ເຖົ້າບອກວ່າ ຕ້ອງຄະລຳ ແລ້ວກໍໄດ້ຄະລຳນຳເພິ່ນ ເຫັນບໍ່? ອັນນີ້ແຫຼະທີ່ມັນມີຄວາມລະອຽດອ່ອນຫຼາຍກວ່າຫັ້ນ ທີ່ເຮົາຕ້ອງເຂົ້າໃຈເນາະ. ແລ້ວສຸດທ້າຍແມ່ນ ໂຕນີ້ແມ່ນຂ້າພະເຈົ້າເຄີຍເວົ້າຫຼາຍເທື່ອ ແຕ່ກີ້ກໍບໍ່ເຂົ້າໃຈເນາະ ຕອນຮຽນໜັງສືກໍສົນໃຈແຕ່ເດັກນ້ອຍ 1,000 ວັນຢ່າງດຽວເນາະ ແຕ່ເດັກນ້ອຍ 1,000 ວັນທີ່ສອງການຄົ້ນຄວ້າທົດລອງຂອງຂ້າພະເຈົ້າຄອນເຟີມເນາະວ່າ ເດັກນ້ອຍ 1,000 ວັນນີ້ເຮັດໄດ້ດີແລ້ວດຽວນີ້ເນາະ ແຕ່ເດັກນ້ອຍກາຍ 1,000 ວັນຂຶ້ນເມືອ ຍົກຕົວຢ່າງວ່າ 2 ປີຂຶ້ນເມືອຮອດ 5 ປີນີ້ນະ ໂຕນີ້ເປັນບັນຫາໃຫຍ່ກວ່າເນາະ. ເພາະວ່າຫຍັງ? ໂດຍທົ່ວໄປແລ້ວ ຂ້າພະເຈົ້າໄປສັງເກດຢູ່ເມືອງນອງບໍ ຫຼືວ່າຢູ່ສະຫວັນນະເຂດ ຢູ່ສະຫວັນນະເຂດ ແລ້ວກໍຢູ່ຊຽງຂວາງເນາະ ຂ້າພະເຈົ້າເຮັດວຽກຢູ່ປັດຈຸບັນນີ້ຢູ່ຊຽງຂວາງຄືກັນ ເຮັດອັນຄ້າຍໆຄືກັນເນາະ. ເຮົາເຫັນວ່າ ອັນ ເຮົາຫັ້ນນະສຸມໃສ່ແຕ່ເດັກນ້ອຍ 1,000 ວັນ ແຕ່ເດັກນ້ອຍທີ່ຕອນເຂົາເຈົ້າກິນເຂົ້າໄດ້ແລ້ວເນາະ ເຂົາເຈົ້າຈະກິນກັບຄອບຄົວເລີຍ ກິນກັບພໍ່ແມ່ ກິນກັບພໍ່ເຖົ້າແມ່ເຖົ້າເລີຍ. ຈັ່ງຊັ້ນລະບາງເທື່ອກໍກິນບໍ່ພໍເນາະ ເພາະເດັກນ້ອຍຊ່ວງນີ້ເຂົາເຈົ້າຫຼິ້ນຫຼາຍ ຖ້າມີອາຫານຢູ່ໃນໂຕະເຂົາເຈົ້າຍັງບໍ່ກິນເນາະ ຖ້າພວກທີ່ບໍ່ມີອາຫານເດ ແຮ່ງໂຫດໄປກວ່າຫັ້ນເນາະ. ຈັ່ງຊັ້ນລະເຮົາຕ້ອງໄດ້ສຸມຕ່າງເນາະ. ຂ້າພະເຈົ້າ ອັນ ຕອນເຮັດ ອັນ ການຝຶກອົບຮົມເລື່ອງ ອັນ ກະສິກຳເພື່ອໂພຊະນາການ ໂດຍເອົາ ອັນ healthy diet ເຂົ້າໄປເນາະ ການກິນເພື່ອສຸຂະພາບເຂົ້າໄປ ສັງເກດເຫັນວ່າດຽວນີ້ຢູ່ໄທເຂົາເຈົ້າເຮັດ ອັນ ສຸມໃສ່ເດັກນ້ອຍ ອັນ ຕ່ຳກວ່າ 5 ປີແລ້ວເນາະດຽວນີ້. ອັນນີ້ກໍແມ່ນໂຕ suggestion ເນາະ ແມ່ນຂໍ້ແນະນຳວ່າເຮົາຊິໄປແນວໃດນຳກັນໃນອະນາຄົດ ສຳລັບທີມງານທີ່ເຮັດວຽກກັບໂພຊະນາການເນາະ. ມາຮອດນີ້ກໍ ອັນ ການສະເໜີຂອງຂ້າພະເຈົ້າກໍໝົດເທົ່ານີ້ເນາະ. ຄັນຜູ້ໃດກໍມີ ສາມາດແລກປ່ຽນ ແລະ ຖາມໄດ້ເນາະ ຂ້າພະເຈົ້າຖ້າຕອບໄດ້ກໍຊິຕອບຊ່ວຍ ຄັນຕອບບໍ່ໄດ້ກໍຊິໃຫ້ ດຣ. ລັດທິພອນ ຕອບຊ່ວຍເນາະ. ເຈົ້າ ຂອບໃຈຫຼາຍໆ. ເຈົ້າ ມີໃຜມີຄຳຖາມບໍ່ນໍ? ມີຄຳຖາມບໍ່ເນາະ? ເຈົ້າ ອັນນັ້ນ ຈັນສະຖິດ ແມ່ນບໍ່? ເຈົ້າຖາມໄດ້. ສະບາຍດີ ເພາະວ່າອັນນີ້ກໍເບິ່ງໆຄືກັນ ຢ້ານວ່າອັນຜູ້ເພິ່ນອັນສະເພາະທາງດ້ານໂພຊະນາການເພິ່ນຊິຖາມ ກໍເລີຍເປັນອັນ ກໍເລີຍວ່າຊິຂໍເລີ່ມກ່ອນເນາະ. ເຈົ້າ ກ່ອນອື່ນໝົດກໍຂໍຂອບໃຈສຳລັບການນຳສະເໜີ ກໍຄິດວ່າເປັນຄວາມຮູ້ອັນໃໝ່ ໂດຍສະເພາະແມ່ນຕົວ keyword positive deviance approach ເນາະ. ເພາະວ່າທີ່ຈິງຕອນຮຽນຂ້າພະເຈົ້າກໍໄດ້ຍິນຢູ່ ແຕ່ບໍ່ໄດ້ໄປ apply ໃນການເຮັດ research ຕົວຈິງ. ແຕ່ຂ້າພະເຈົ້າມີສອງສາມປະເດັນທີ່ວ່າຢາກ clarify ເນາະ. ຕົວທີໜຶ່ງນີ້ແມ່ນເວົ້າເຖິງເລື່ອງ positive ຫຼືວ່າ negative deviance ຕົວນີ້ແມ່ນເຮົາເບິ່ງເຖິງການປະຕິບັດ ຫຼືວ່າຕົວຢ່າງວ່າການລ້ຽງດູທີ່ໄດ້ດີຂອງພໍ່ແມ່ ຫຼືວ່າຜູ້ປົກຄອງ ສົມທົບກັບພາວະໂພຊະນາການທີ່ດີຂອງເດັກນ້ອຍໃນກຸ່ມ under 5 ຕົວນີ້ແມ່ນຂ້າພະເຈົ້າເຂົ້າໃຈຖືກບໍ່ຕົວນີ້? ແມ່ນແລ້ວເນາະ. ຫຼືວ່າປະຕິບັດດີ ເຮົາເອີ້ນເປັນ positive deviance. ອັນ ໂຕ positive deviance ທຳອິດແມ່ນເຮົາ ອັນ ເຮົາໄປ ຄວາມຈິງທີມງານເຮົານະ ເຮັດວຽກປະຈຳຢູ່ບ້ານໂຕນັ້ນຢູ່ແລ້ວເນາະ ແລ້ວເຮົາຈະມີ list ເຮົາເຮັດການປະເມີນ ອັນ list ຂອງເດັກນ້ອຍຕ່ຳກວ່າ 5 ປີຢູ່ແລ້ວເນາະ ແລ້ວຫຼັງຈາກນັ້ນເຮົາຊິຮູ້ວ່າຄອບຄົວໃດເດັກນ້ອຍຂາດສານອາຫານ ແລະ ຄອບຄົວໃດເດັກນ້ອຍບໍ່ຂາດສານອາຫານເນາະ. ອັນນີ້ເປັນ list ທຳອິດກ່ອນ. ລະເຮົາສົມທຽບກັນເນາະ ເຮົາໄປສຳພາດກຸ່ມທີ່ຄອບຄົວເຂົາທຸກຄືກັນ ແຕ່ບໍ່ຂາດສານອາຫານ ອັນນີ້ກໍແມ່ນ positive deviant ແລ້ວ negative deviant ຫັ້ນນະ ແມ່ນເອົາມາ compare ເນາະວ່າ ຄອບຄົວທີ່ມີເດັກນ້ອຍຂາດສານອາຫານເນາະ ທັງການຢູ່ການກິນຂະເຈົ້າ ທັງອັນການປະຕິບັດສຸຂະອະນາໄມ ທັງການໄປຮັບການບໍລິການຢູ່ສຸກສາລາເນາະ ອັນນີ້ເຮົາເບິ່ງໝົດສູ່ອັນເລີຍ. ເຈົ້າ. ເຈົ້າ ໂອເຄ ອັນຄັນສົມມຸດວ່າ ຄັນເຮົາສົນໃຈຕົວ positive deviance ຄັນສົມມຸດເຮົາໄລ່ສັດສ່ວນເປັນເປີເຊັນ ຕົວຢ່າງວ່າເດັກນ້ອຍທີ່ລ້ຽງດູໄດ້ດີ ມີ ເຂົາເອີ້ນວ່າຫຍັງເກາະ ມີສະພາບຄອບຄົວທີ່ວ່າທຸກຍາກ ແຕ່ວ່າບໍ່ມີພາວະຂາດໂພຊະນາການ ໂຕນີ້ເຮົາພໍຮູ້ໄດ້ບໍ່ວ່າ ເປີເຊັນສັດສ່ວນຢູ່ໃນ square ເຮົາ ເວລາເຮົາມາ analyze ຕົວ positive deviance ມີປະມານຈັກເປີເຊັນ? ອັນນັ້ນ ຂໍອະນຸຍາດກ່ອນ ເພາະວ່າຫຍັງ ຕອນເຮົາໄປເຮັດອັນ survey ຫັ້ນນະ ເຮົາບໍ່ໄດ້ເນັ້ນໃສ່ quantitative ເນາະ quantitative ແມ່ນເຮັດອັນ ເຮົາມີແຕ່ 100 ກວ່າຄອບຄົວເນາະ 140 ເທົ່າໃດ ຈື່ບໍ່ໄດ້ ຄອບຄົວ ເຮົາບໍ່ໄດ້ມາໄລ່ອັນ ອີສັງ ເຮົາບໍ່ໄດ້ມາໄລ່ compare ກັນຂະໜາດນັ້ນເນາະ. ຈິດໃຈ ເຮົາເຮັດເປັນ proxy ຊື່ໆເນາະ ບໍ່ໄດ້ເຮັດ ແມ່ນ ບໍ່ ເຮົາບໍ່ໄດ້ test ເຮົາບໍ່ໄດ້ test ເຮົາເຮັດເພື່ອຢາກຮູ້ຊື່ໆວ່າຫຼາຍປານໃດ ອັນຄອບຄົວທີ່ຂາດກັບບໍ່ຂາດ ລະຫຼັງຈາກເຮົາຮູ້ແລ້ວເນາະ ເຮົາໄປສຸ່ມເອົາ ໄປເຊີນເພິ່ນຫັ້ນແຫຼະເນາະ ມາເຮັດອັນ qualitative ເນາະ qualitative ວ່າ ປະມານ 10 ກວ່າຄົນບໍ ຫຍັງຕ່າງໆ ອັນຄອບຄົວທີ່ບໍ່ຂາດເດີ ແລ້ວກໍພໍ່ແມ່ທີ່ອັນຂາດເດີ ແນວນີ້ນະເນາະ. ຈະສະຫຼັບ ໂດຍ ເຮົາມີຂໍ້ຈຳກັດເລື່ອງບັດເຈັດຫຼາຍເນາະ ຕອນເຮັດໂຕນີ້. ເຈົ້າ ເຈົ້າ ຂອບໃຈຫຼາຍເຈົ້າ. ອັນຈຸດທີສອງເນາະ ເພາະວ່າເຫັນອັນສະເໜີນີ້ແມ່ນ stunting ຄ່ອນຂ້າງວ່າຫຼາຍ 45 ເປີເຊັນ ໂດຍແຍກລະດັບຄວາມຮຸນແຮງ ຮຸນແຮງກັບປານກາງ ແຕ່ວ່າຂ້າພະເຈົ້າມີຄວາມສົນໃຈສຳລັບໂຕ wasting ເພາະວ່າຄືເຮົາຮູ້ອັນນັ້ນຕາມ LSIS 2017 stunting ກໍຢູ່ປະມານ 33 ເປີເຊັນ ກໍຍັງເປັນອັນ burden prevalent ຢູ່ເນາະ ສຳລັບເດັກທີ່ວ່າລວງສູງບໍ່ໄດ້ມາດຕະຖານ. ແຕ່ບັດນີ້ໂຕ wasting ເຮົາບໍ່ໄດ້ໄປຈັດ category ມັນບໍ່ ຕົວຢ່າງວ່າ severe acute malnutrition ທີ່ເຮົາເອີ້ນວ່າເປັນ SAM ແລ້ວກໍ moderate acute malnutrition ໂຕນີ້ເຮົາມີສັດສ່ວນເປີເຊັນບໍ່ ຫຼືວ່າເຮົາມີ ແຕ່ເຮົາບໍ່ໄດ້ເອົາມາໂຊຢູ່ໃນ table ເຮົາ? ມີເນາະ ມີ ຄວາມຈິງມີມາສ່ວນ ເຮົາວ່າເຮົາຕ້ອງເລືອກເອົາເນາະ ເຮົາຕ້ອງເລືອກເອົາວ່າເຮົາຊິຫຼິ້ນໂຕໃດ ເພາະວ່າອັນຈິດໃຈເຮົາກໍແຄ່ເດັກນ້ອຍຂາດສານໂພຊະນາການ ວ່າມັນມີສາມອັນ ມີ stunting wasting underweight ລະເຮົາຫັ້ນຢາກຫຼິ້ນໂຕໜັກກ່ອນໝູ່ ເພາະວ່າຫຍັງ ຢູ່ໃນ ເຮົາຕ້ອງ challenge ເຮົາເອງ. ຄວາມຈິງ ອັນ ຖ້າພວກທ່ານໄປເບິ່ງໂຄງການຕ່າງໆທີ່ເຮັດເນາະ ສ່ວນຫຼາຍແມ່ນເພິ່ນຈະ ອັນ ສຸມໃສ່ wasting ກັບ underweight ເພາະວ່າໄລຍະໂຄງການມັນສັ້ນ stunting ມັນໃຊ້ເວລາດົນ ແຕ່ຂອງເຮົາຫັ້ນຢາກໄປເຫັນວ່າເຮັດແນວໃດ stunting ມັນຊິຫຼຸດເນາະ. ຈັ່ງຊັ້ນແຫຼະ ໂຕນີ້ມັນເປັນສິ່ງທ້າທາຍສຳລັບທີມງານເຮົາ ກໍເລີຍວ່າ ໂຕຕອນເຮົາວັດແທກອັນ nutritional status ນະ ມັນແຄ່ເປັນ criteria ໃນການໄປເລືອກຄອບຄົວທີ່ positive ກັບ negative deviant ຊື່ໆເນາະ ໃນກໍລະນີນີ້. ແຕ່ວ່າອັນ ຄວາມຈິງຕອນຂ້າພະເຈົ້າເຮັດຢູ່ເມືອງນອງນະ ຂ້າພະເຈົ້າໄປເຮັດວຽກຢູ່ບ່ອນທີ່ extreme ເນາະ ບ່ອນທີ່ຍາກສຸດໆຫັ້ນນະເນາະ ຂາດອາຫານ ຄືເຮົາບອກວ່າ ອັນ ການຄ້ຳປະກັນສະບຽງອາຫານ ເຂົາເຈົ້າໄດ້ແຕ່ເທົ່າໃດເມື່ອກີ້ ອັນ 90 ເປີເຊັນເນາະ 90 ຈື່ບໍ່ໄດ້ເມື່ອກີ້ນີ້ເນາະ ກວ່າເປີເຊັນທີ່ບໍ່ສາມາດຄ້ຳປະກັນສະບຽງອາຫານໄດ້ ໝາຍຄວາມວ່າມີບໍ່ຮອດ 10 ເປີເຊັນຂອງຄອບຄົວທີ່ສາມາດຄ້ຳປະກັນສະບຽງອາຫານໄດ້. ຈັ່ງຊັ້ນແຫຼະ ມັນອາດຈະບໍ່ເປັນຕົວແທນຂອງປະເທດ ແຕ່ມັນເປັນຕົວແທນຂອງວ່າໃນວິທີການຊື່ໆເນາະ ທີ່ຂ້າພະເຈົ້າຈະຕອບແບບນັ້ນເນາະ. ເຈົ້າ. ຂ້າພະເຈົ້າ ອິນໂທນີ ເຊີນຖາມຕໍ່ໄດ້ເນາະ. ເຈົ້າ ເຈົ້າ ອັນທີ່ຈິງມີອີກຄຳຖາມໜຶ່ງເນາະ ເພາະວ່າໂຕນີ້ດັ່ງທີ່ເຮົາຮູ້ວ່າເມືອງນອງຫັ້ນນະ ຈະເປັນເມືອງທີ່ວ່າທຸກຍາກເນາະ ດັ່ງນັ້ນໂຕນີ້ເວລາເຮົາໄປເຮັດ survey ເຮົາໄດ້ປະເມີນເລື່ອງ wealth index ເຂົາເຈົ້ານຳບໍ່ ເພື່ອຢາກໄປຈັດ category ເປັນສີ່ quantile ເປັນຫ້າ quantile ເພື່ອມາເບິ່ງວ່າເລື່ອງພາວະໂພຊະນາການມັນພົວພັນກັບເລື່ອງດັດຊະນີຄວາມຮັ່ງມີຢູ່ໃນຄອບຄົວ ຫຼືວ່າຢູ່ໃນເມືອງນັ້ນບໍ່? ອັນ ມີເນາະ ຂ້າພະເຈົ້າຕີ paper ທຳອິດແລ້ວ ອັນ ເຂົ້າໄປ Google Scholar ເດີ ອັນ ດຣ. ໄປ Google Scholar ແລ້ວເອົາຊື່ຂ້າພະເຈົ້າໃສ່ ໄຊວິເສນ ບຸນລົມເນາະ ຈະຂຶ້ນມາ paper ທຳອິດເລີຍ ທີ່ເຮົາເຮັດ quantile ຮຽບຮ້ອຍແລ້ວ. ແຕ່ເມືອງນອງນະ ບັນຫາຄື poverty ຫັ້ນນະ ມັນໜັກຫຼາຍເນາະ poverty ກັບອັນຄວາມຮັ່ງມີ ລະດັບຄວາມຮັ່ງມີຂອງເຂົາເຈົ້ານະ ມັນໜັກຫຼາຍ ມັນໜ້ອຍຫຼາຍ. ຈັ່ງຊັ້ນແຫຼະ ອັນ ເຮົາກໍເລີຍວ່າ ຕອນຕີເປເປີໂຕທີສອງໂຕນີ້ນີ້ເນາະ ແມ່ນເຮົາເຮັດສະໂຄບລົງໃຫ້ມັນຈໍ້ລົງໄປເນາະ ແຕ່ທັງສອງອັນມີເນາະ ມີອັນ ດອກເຕີສາມາດເຂົ້າໄປອ່ານໄດ້ເນາະ. ອໍ ເຈົ້າ ເຈົ້າ ຂອບໃຈຫຼາຍເຈົ້າ. ເຈົ້າ ຂອບໃຈ ແອນໂທນີ. Hi, thank you so much. Very interesting study and congratulations on the interesting results. I have two questions. The first one is for the food insecurity. How did you measure the food insecurity? Because 90% is very high, and I understand the small sample size, but would be very interested to hear how you measure the food insecurity. And my second question is on the gender roles and the differences between the two families. Was there any reason why there was the difference in the gender roles? Was there any reason why some families had more of the gender equal relationship versus some other families? Yeah, thank you, Anthony. It's a very good question. And then I think that we have to bear in mind the study method also. We use the household food insecurity experience scale of FAO that we measure the food insecurity in the household level. And is it okay? Answer your question, Anthony? Yes, yeah, absolutely. I was just curious to know the tool you used. Yeah. And then ນ້ອງ extreme, because we also measuring the coping strategy of family. That's why we know that, of course, that we know that 90%, you know, in food insecurity, but the duration is even worse. Duration of the family. Some family can secure their food only few months, but positive deviant one try to do better, you know, more than 7 to 10 months, but still 2 or 3 months that they lack of food to eat. But I say that lack of rice to eat in the family. So they try to, you know, ask the neighborhood or ask the family in another province or another district, and then they can help each other like that. Or in general, in ນ້ອງ, people go to harvest non-timber forest product and sell to, you know, trader like a Vietnamese trader to come. And the second, about the gender. Gender is the, from my perspective, when we do training in gender training or women empowerment in that area, we train as the community training. And the negative family, the negative deviant family seem to be more persistent on gender equality. And for example, on household task, culturally, traditionally, is woman task. So if man try to help the, you know, his wife, and then they was teasing by, you know, communities. But for the positive deviant family, I think that somehow the man in that family is more educated, at least, you know, finish the primary school and then work in the town. When they come back to the village, he seemed to, you know, learn from the Lao culture, because in ນ້ອງ is the ethnic minority people there. So this is the observation that we learn. And in general, these people, the men, especially men, they work in the village development committee as a volunteer. That's why we seem to be that if these people involved in some activity in the project, and then he can influence the practice, and then in order to help the wife or, you know, woman in his household. Yeah. I hope it's answer, Anthony. Yes, absolutely. Thank you so much. I just have one other quick question. What is the timeline for the full report to be published? Oh, this one published already, no? You can access, you know, on Google Scholar. I cannot remember, it's in 2000, I think 2021. But our project is we run from, canteen is continuous project from T project in under MCNV, organization in Nong. And then we start in 2016 or 17, and we continue until the end of the COVID. But the challenge for us that this disruption activity during the COVID. But luckily, my student who, after graduation, they become volunteer there. They help me a lot to run the project there. Yeah. Thank you so much. Thank you. Any more question? ເຈົ້າ ເຈົ້າຖາມໄດ້ເລີຍເນາະ. ສະບາຍດີ. ເຈົ້າ ເຈົ້າ ອັນ ໂອ້ ມີຜູ້ຖາມບໍ່? ໃຫ້ເພິ່ນຖາມກ່ອນກໍໄດ້. ໂດຍ ໂດຍ ອຳພອນໄຊ ຂໍອະນຸຍາດຖາມເນາະ ອຳພອນໄຊ ຈາກເຈໄຊເນາະ. ເມື່ອກີ້ ຂອບໃຈຫຼາຍໆເນາະ ສຳລັບການສະເໜີ. ໄດ້ຍິນອ້າຍສະເໜີວ່າ ຄອບຄົວທີ່ເຮັດໄດ້ດີຫັ້ນ ເຂົາເຈົ້າມີຜົວຊ່ວຍເນາະ ແລະຄອບຄົວທີ່ບໍ່ໄດ້ດີແມ່ນຜົວເຂົາເຈົ້າບໍ່ໄດ້ຊ່ວຍຫັ້ນນະ. ກໍເລີຍຢາກຖາມວ່າ ຢູ່ໃນກຸ່ມເອັດນິກດຽວກັນບໍ່ ທີ່ເຂົາເຈົ້າຜົວຊ່ວຍກັບບໍ່ຊ່ວຍຫັ້ນ ແລະໃນຄອບຄົວທີ່ມີຜົວຊ່ວຍຫັ້ນ ເຂົາເຈົ້າເຮັດແບບໃດ? ຜົວຂອງເຂົາເຈົ້າຄືບໍ່ອາຍຄືກຸ່ມອື່ນຫັ້ນນະ ຄືຄອບຄົວທີ່ວ່າຜົວບໍ່ຊ່ວຍຫັ້ນ ເຂົາເຈົ້າຄືອາຍແບບມາຊ່ວຍຄອບຄົວຫັ້ນນະເນາະ. ເຂົາເຈົ້າມີວິທີແນວໃດ ຫຼືວ່າ ເພາະວ່າຄືວ່າຢູ່ໃນກຸ່ມດຽວກັນ ແຕ່ວ່າແຕກຕ່າງກັນລະຫວ່າງຜູ້ຊາຍສອງກຸ່ມເນາະ ຜູ້ໜຶ່ງຊ່ວຍເມຍ ຜູ້ໜຶ່ງບໍ່ຊ່ວຍຫັ້ນເນາະ. ໂດຍ ເປັນຄຳຖາມທີ່ດີເນາະ. ແມ່ນ ຢູ່ເມືອງນອງຫັ້ນ ເຂົາເຈົ້າບໍ່ປະສົມກັນເນາະ ເອັດນິກ ມັນມີມັງກອງກັບຕາໂອ້ຍເນາະ. ແມ່ນລະ ມັງກອງກັບຕາໂອ້ຍ ຄ້າຍໆຄືກັນ ຢູ່ໃນກຸ່ມຂະມຸຄືກັນເນາະ. ອັນນີ້ແມ່ນ ອັນນີ້ຄຳຖາມທຳອິດເນາະ. ຄຳຖາມທີສອງແມ່ນ ຄອບຄົວທີ່ຜູ້ຊາຍເຂົາເຈົ້າໄປຊ່ວຍເມຍເນາະ. ທຳອິດກໍຍາກ ຕອນປີ 2016 ຫັ້ນບໍ່ມີໃຜເຮັດເລີຍ ຜູ້ຊາຍນີ້ກໍຄືຊົນເຜົ່າທົ່ວໄປ ໝາຍຄວາມວ່າຕື່ນເຊົ້າມາຫຼາຍສຸດເຂົາກໍຊິໜຶ້ງເຂົ້າໃຫ້ເມຍ ແລະເມຍ ເພາະວ່າເມຍໄປເກັບອາຫານເນາະ ໄປເກັບຜັກເກັບໜໍ່ຫຍັງຕ່າງໆ ໄປໄຮ່ໄປນາ ເກັບຫຍັງກໍໄດ້ເອົາມາ ຫຼືໄປຊ່ອນປາຊ່ອນຫຍັງນ້ອຍໆ ຢູ່ຄອງເໝືອງຫັ້ນເນາະ ຢູ່ຫ້ວຍເນາະ. ແລ້ວຫຼັງຈາກນັ້ນຕອນເຮົາເຮັດ Nutrition Sensitive Agriculture ກະສິກຳເພື່ອໂພຊະນາການຂຶ້ນມາເນາະ ແລະມີຫົວຂໍ້ຕົວໜຶ່ງທີ່ເຮົາລະດົມໃຫ້ອ້າຍນ້ອງເຮົາ ແຕ່ເລີ່ມຈາກສູນກາງເລີຍເນາະ ຈົນຮອດທ້ອງຖິ່ນ ແມ່ນຕ້ອງມີ gender component ຫຼືວ່າເຂົາເຈົ້າເອີ້ນວ່າ women empowerment component ເຂົ້າໄປ. ຈັ່ງຊັ້ນແຫຼະ ເຮົາລະດົມ ເຮົາລອງຫຼາຍວິທີການເນາະ ເຮົາລອງຫຼາຍວິທີການ ຄືຍົກຕົວຢ່າງວ່າ ທຳອິດແມ່ນເອີ້ນເຂົາມາເທຣນຮ່ວມກັນກ່ອນ ເທຣນຮ່ວມກັນກໍສ່ວນຫຼາຍທຳອິດກໍຍ້ອນເຂົາເຈົ້າລຶ້ງເນາະ ແມ່ນສ່ວນຫຼາຍກໍຜູ້ຊາຍມາ. ແລ້ວຕໍ່ມາອີກ ເຮົາກໍລອງອີກ ເອົາຜູ້ຊາຍກັບຜູ້ຍິງມານັ່ງນຳກັນເນາະ ນັ່ງບ່ອນດຽວກັນ ຜົວເມຍເຂົາເຈົ້າກໍຍັງແຍກກັນຢູ່ເດ້ ຍັງແຍກກັນ ກຸ່ມຜູ້ຊາຍຢືນບ່ອນໜຶ່ງ ກຸ່ມຜູ້ຍິງນັ່ງຢູ່ບ່ອນໜຶ່ງ ຍັງແຍກກັນຢູ່. ກະເຮັດເທຣນນິງອັນດຽວກັນ ເລື່ອງໂພຊະນາການ ເລື່ອງສຸຂະອະນາໄມ ເລື່ອງການບົດບາດຍິງຊາຍຫຍັງ ເຮົາກໍເຮັດນຳກັນ. ແລ້ວຕໍ່ມາອີກ ເຮົາ ຊ່ວງຫຼັງໆ ປີ 2017-18 ເນາະ ເຮົາກໍເອົາ ເຂົາເຈົ້າເອີ້ນ Village Development Plan ໄປການສ້າງແຜນພັດທະນາບ້ານເພື່ອໂພຊະນາການຂອງເຂົາເຈົ້າຫັ້ນ. ຈັ່ງຊັ້ນແລ້ວເຮົາເອົາທັງຜົວທັງເມຍທັງຫຍັງເນາະ ມາເຮັດນຳກັນເພື່ອສ້າງວ່າເຂົາເຈົ້າຊິເຮັດຫຍັງຢູ່ໃນບ້ານເຂົາເນາະ ໂດຍສະເພາະແມ່ນເຮັດສວນຄົວບໍ່ ລ້ຽງສັດນ້ອຍບໍ່ ລ້ຽງປາຫຍັງຕ່າງໆເນາະ. ກໍເລີຍວ່າເລີ່ມຮູ້ສຶກວ່າເຂົາເຈົ້າລົມກັນ ທັງຜູ້ຊາຍຜູ້ຍິງລົມໃນກຸ່ມກັນດຽວກັນໄດ້ເນາະ. ແລ້ວໂຕນີ້ອາດຈະແມ່ນຜົນທີ່ເຮົາເຫັນວ່າເຂົາເລີ່ມບໍ່ອາຍແລ້ວເນາະ ເຂົາເຈົ້າເລີ່ມເຂົ້າໃຈວ່າ ເຈົ້າຫັ້ນຕ້ອງຊ່ວຍເມຍເຈົ້າເພື່ອໃຫ້ລູກເຈົ້າຫັ້ນນະສຸຂະພາບດີຂຶ້ນ. ແລ້ວໂຕສຸດທ້າຍທີ່ເຮົາລອງເຮັດແຕ່ບໍ່ໄດ້ຜົນດີປານໃດ ແມ່ນເຂົາເຈົ້າເຮັດ behavior change ເນາະ ໃນການ ກະຕຸ້ນຜົວ ແລະ ເມຍຊ່ວຍກັນໃນການລ້ຽງລູກ. ເຮົາເອົາຫຍັງແດ່? ເຮົາຊື້ຊິງໄປໃຫ້ເຂົາເຈົ້າຢູ່ໃນບ້ານ. ເຮົາບໍ່ຢາກໄດ້ ອັນນ່າ ອີ່ສັງເຂົາເຈົ້າເອີ້ນ data ເນາະ ໂຕນີ້ ເຮົາຫຼິ້ນຊື່ໆ ຊື້ຊິງໄປ ເພາະວ່າເຮົາສັງເກດເຫັນບໍ່ ຄົນເຮົາຖ້າມີຊິງ ເຮົາຊິໄປຢືນຊັ່ງນ້ຳໜັກຕົວເອງເນາະ. ເຂົາເຈົ້າກໍເອົາໄປ ເຮົາວ່າທິດລະເທື່ອ ເອົາລູກເຈົ້າເນາະ ໄປວັດແທກ. ເຮົາຈະເຫັນວ່າຄັນຄອບຄົວໃດທີ່ທີມງານເຮົາ ແລະ ທີມງານສາທາລົງໄປ ເຂົາເຈົ້າຊິເອົາລູກເຂົາເຈົ້າມາໃຫ້ເຮົາແທກໂລດ. ມັນເປັນພຶດຕິກຳໂຕໜຶ່ງ. ຈັ່ງຊັ້ນແຫຼະ ເລີ່ມຈາກໂຕນັ້ນມາ ແມ່ນຜູ້ຊາຍເຂົາເຈົ້າເລີ່ມເຂົ້າໃຈຫຼາຍຂຶ້ນເນາະ ໂດຍສະເພາະແມ່ນຕອນເຮົາເຮັດ cooking demonstration ຫຍັງຕ່າງໆເນາະ ແຕ່ງກິນເຂົ້າປຽກເຂົ້າຫຍັງຕ່າງໆ ຜູ້ຊາຍຈະຂົນຟືນມາໃຫ້ເມຍລະດຽວນີ້ເນາະ. ແຕ່ກີ້ຫັ້ນ ການຂົນຟືນຢູ່ເມືອງນອງນີ້ເປັນວຽກຂອງຜູ້ຍິງຢ່າງດຽວ. ອັນນີ້ແມ່ນຕົວຢ່າງທີ່ complex ເນາະ ເປັນຕົວຢ່າງທີ່ບາງອັນທີ່ເຮົາ observe ໄດ້ ແຕ່ວ່າກະບໍ່ຮູ້ຊິຕອບຄຳຖາມຂອງອຳໄພ ອັນນັ້ນເນາະ ອຳພອນໄຊບໍ່ເນາະ. ເຈົ້າ. ໂດຍ ສະແດງວ່າໃນເມື່ອກ່ອນເຂົາເຈົ້າກໍບໍ່ໄດ້ຊ່ວຍເມຍເນາະ ຈົນວ່າເຮົາໄດ້ໄປເຮັດກິດຈະກຳນຳເຂົາເຈົ້າ ເຂົາເຈົ້າຈຶ່ງມີການປ່ຽນແປງແມ່ນບໍ່? ໂດຍສ່ວນຫຼາຍເປັນແນວນັ້ນ ແຕ່ຫຼາຍຄົນກໍບໍ່ເຮັດໃດ ກໍຍັງຍິ້ມຢູ່ເນາະ ເຫັນໝູ່ເຮັດກໍຍັງຍິ້ມຢູ່. ແຕ່ປັດຈຸບັນນີ້ຍ້ອນວ່າເສດຖະກິດແດ່ບໍ່ເນາະ ເພາະວ່າອັນເຂົາເຈົ້າເຮັດສວນກ້ວຍສວນຫຍັງຫັ້ນນະ ສ່ວນຫຼາຍສອງຜົວເມຍເຂົາເຈົ້າໄປເຮັດນຳກັນ. ຕອນໄດ້ເງິນມານີ້ ເພາະວ່າຜູ້ຊາຍຈະອາຍເນາະ ຕອນໄປຂາຍນະຈະອາຍ ແລ້ວເມຍຫັ້ນລາວໄປຂາຍ ສະນັ້ນເງິນຫັ້ນສ່ວນຫຼາຍເລີ່ມເຫັນເມຍອັນນັ້ນລະ ອັນຖືເງິນລະເນາະ ແລ້ວຜົວຈະໄປຊ່ວຍໃນການຂົນກ້ວຍຂົນຫຍັງ. ລະດຽວນີ້ ປັດຈຸບັນນີ້ແມ່ນອັນເຮົາເຫັນເຂົາເຈົ້າເຮັດມັນຕົ້ນນຳກັນເອງເນາະ. ອັນນີ້ກໍເປັນໂຕທີ່ເຮົາສັງເກດເຫັນ ແຕ່ບໍ່ໄດ້ຮັບການອັນນັ້ນເທື່ອ ປະເມີນເທື່ອເນາະ ໂຕນີ້ ເພາະໂຄງການເຮົາໝົດກ່ອນ. ເຈົ້າ. ເຈົ້າ ຂອບໃຈ. ດຣ. ຈັນສະຖິດ. ຮັລໂຫຼ ເຈົ້າ ຂອບໃຈຫຼາຍ. ອັນນັ້ນ ຂ້າພະເຈົ້າຍັງມີຈຸດໜຶ່ງທີ່ວ່າສົນໃຈເນາະ ໂຕນີ້ຄັນເວົ້າເຖິງເລື່ອງໂຕ chronic malnutrition ຫຼືວ່າ stunting ຫັ້ນນະ ເພາະວ່າເຫັນປະເມີນເລື່ອງການອັນເຮັດ feeding practice ເນາະ ໂຕນີ້ເຮົາໄດ້ເບິ່ງເລື່ອງອັນ dietary diversity ຢູ່ໃນກຸ່ມເດັກນ້ອຍບໍ່ ຫຼືວ່າເຮັດແຕ່ໃນກຸ່ມຂອງ household ເຮົາໄດ້ເຮັດ individual ໃນເດັກບໍ່? ດຣ. ຕ້ອງຖ້າຂ້າພະເຈົ້າຕີພິມກ່ອນ ເພາະວ່າກຳລັງຊິຕີພິມຢູ່ ໂຕລ່າສຸດເນາະ ໂຕ endline ເຮົາເຮັດເນາະ ເຮົາເຮັດ dietary diversity ເຈົ້າ ທັງອັນ ທັງຄົວເຮືອນ ແຕ່ບັນຫາຂອງເຮົາຄົວເຮືອນມັນບໍ່ມີ standard ເນາະ ແລ້ວກໍເຮັດທັງຂອງຜູ້ຍິງນຳ ແລ້ວເຮັດຂອງເດັກນ້ອຍນຳ. ເຈົ້າ. ໂອ້ ຄົວເຮືອນເຮົາ ໝາຍເຖິງບໍ່ມີ standard ໃນການປະເມີນ. ເຈົ້າ ເຮົາໃຊ້ອັນນັ້ນແຫຼະ 24 hour recall ຫັ້ນແຫຼະເນາະ ກັບອັນໃສ່ FAO ເນາະ ຂອງອັນ DDS ຫັ້ນເນາະ ແຕ່ວ່າ DDS ມັນມີແຕ່ຂອງຜູ້ຍິງກັບຂອງເດັກນ້ອຍເນາະ ເດັກນ້ອຍກັບເດັກນ້ອຍຕ່ຳກວ່າ 2 ປີອີກໄດ໋ລະເນາະ. ຈັ່ງຊັ້ນແຫຼະ ໂຕນີ້ແຫຼະແມ່ນໂຕ ອາດຈະແມ່ນຈຸດທີ່ໃນອະນາຄົດທີມງານໂພຊະນາການຕ້ອງໄດ້ຄິດວ່າເຮົາຊິໄປໃສຕໍ່ເນາະ. ເຈົ້າ. ໂອ້ ສະແດງວ່າເຮົາເຮັດໂຕອັນນັ້ນ DDS ຢູ່ໃນແຕ່ເດັກນ້ອຍລຸ່ມ 2 ປີ ແຕ່ວ່າເປັນກຸ່ມຂອງເຮົາມັນເປັນ under 5 ແມ່ນເຮົາບໍ່ໄດ້ໄປເບິ່ງໂຕ diverse ຂອງເຂົາເຈົ້າເນາະ ເບິ່ງແຕ່ໂຕຂອງ under 2 ເນາະ. ເຮົາເກັບໝົດເນາະ ເຮົາເກັບ under 5 ແຕ່ standard ມັນ under 2. ໂອ້ ສະແດງວ່າ apply ໂຕຂອງ standard under 2 ຢູ່ໃນກຸ່ມ under 5 ຄືກັນ. ໂອເຄ. ແມ່ນລະ ແມ່ນລະ ເພາະວ່າບັດອັນນີ້ແຫຼະແມ່ນໂຕ ແຕ່ກີ້ເຮົາບໍ່ເຄີຍລົມກັນຫັ້ນນະ ທີມງານອັນ research ຂອງລາວເຮົາເນາະ ຫຼືວ່າທີ່ຢູ່ບ່ອນອື່ນກໍຢ່າ ເຮົາຕອນເຮັດໄປຈັ່ງຮູ້ວ່າ ໂອເຄ ໂຕນີ້ແມ່ນ research gap ທີ່ອັນນັກ researcher ທາງດ້ານໂພຊະນາການນີ້ຕ້ອງໄດ້ສຸມເຫື່ອແຮງ. ມື້ນີ້ເນາະ ທີມງານຂ້າພະເຈົ້າຂຶ້ນເມືອງຊຽງຂວາງເນາະ ເມືອງແປກກັບເມືອງພູກູດເບາະ ໄປເຮັດເລື່ອງນີ້ແຫຼະ ແບບອັນ ການເຂົ້າເຖິງອາຫານທີ່ຫຼາກຫຼາຍຂອງເດັກນ້ອຍຕ່ຳກວ່າ 2 ປີກັບແມ່ຍິງເນາະ ທີ່ກ່ຽວກັບກະສິກຳເພື່ອອັນນິເວດກະສິກຳເພື່ອໂພຊະນາການ. ອັນນີ້ເປັນ term ໃໝ່ທີ່ເຮົາ ໃນອະນາຄົດຖ້າມີ data ເຮົາຊິມາສະເໜີອີກເທື່ອໜຶ່ງ. ເຈົ້າ. ເຈົ້າ ຂອບໃຈຫຼາຍໆ. ດຣ. ລັດທິພອນ ມີຜູ້ອື່ນມີບໍ່? ຂ້າພະເຈົ້າໄປເບິ່ງແຊັດເທື່ອ. ຄືຊິບໍ່ມີຫຍັງເນາະ. ຄັນຜູ້ໃດ ອັນ ມີຄຳຖາມກໍສົ່ງທາງອີເມວອີ່ຫຍັງມາຫາຂ້າພະເຈົ້າກໍໄດ້ເນາະ, ຂ້າພະເຈົ້າຕອບຕາມຫຼັງໃຫ້ກໍໄດ້ເນາະ. ໂອເຄ ຖ້າບໍ່ມີກໍ ມີ ດອກເຕີອະນິສອນ. ເຈົ້າ ຄັນບໍ່ມີກໍມອບ ອັນໂຕນີ້ ອັນເວທີນີ້ໃຫ້ສູນໂພຊະນາການຄືນເນາະ. ເຈົ້າ ຂອບໃຈ. ເຈົ້າ ສະບາຍດີ. ຂ້າພະເຈົ້າ ສິດທິພອນ ສຸລິວົງ ຈາກໜ້າຂອງສູນໂພຊະນາການເນາະ. ເພາະວ່າອັນນີ້ຖືວ່າເປັນການແລກປ່ຽນຄວາມຮູ້ ໂດຍທີ່ແມ່ນທ່ານອາຈານໄຊວິເສນເພິ່ນໄດ້ມອບຄວາມຮູ້ໃນການຄົ້ນຄວ້າຂອງເພິ່ນ ຖືວ່າເປັນວຽກງານ ຫຼືວ່າເປັນຂໍ້ມູນທີ່ສຳຄັນ ທີ່ວ່າໄດ້ນຳສະເໜີໃນເຮົາມື້ນີ້ ແລະ ກໍຫວັງວ່າບັນດາຂໍ້ມູນຕ່າງໆ ທີ່ວ່າທີ່ທາງອາຈານເພິ່ນໄດ້ນຳສະເໜີມານີ້ ຈະເປັນຜົນປະໂຫຍດໃນການໃຫ້ສະໜອງຂໍ້ມູນໃຫ້ທາງວິຊາການເຮົາທີ່ໄດ້ເຂົ້າຮ່ວມໃນມື້ນີ້ ແລະ ຕາມທີ່ເຮົາໄດ້ປະຕິບັດກັນມາ ຄືວິດີໂອມື້ນີ້ເຮົາໄດ້ມີການບັນທຶກ ແລ້ວຈະມີການອັບຮູບລົງໃສ່ໃນຢູທູບຂອງໂຄງການ ANRCB ເຮົາ. ສະນັ້ນວ່າຫາກວ່າມີການສົນໃຈເພີ່ມເຕີມຕາມທີຫຼັງ ບັນດາທ່ານສາມາດເຂົ້າໄປເບິ່ງໃນລະບົບວິດີໂອໃນຢູທູບຂອງໂຄງການຂອງທາງພວກເຮົາໄດ້. ແລະ ກໍອີກຢ່າງໜຶ່ງກໍຂໍຂອບໃຈມາທາງອາຈານໄຊວິເສນ ເພິ່ນທີ່ວ່າເພິ່ນສະຫຼະເວລາໄດ້ເຂົ້າມາໃຫ້ຂໍ້ມູນໃນມື້ນີ້ ແລະ ນຳສະເໜີໃນມື້ນີ້. ຂໍຂອບໃຈຫຼາຍໆທ່ານອາຈານ ແລະ ກໍຂໍຂອບໃຈບັນດາທ່ານທີ່ເຂົ້າຮ່ວມໃນມື້ນີ້ ທີ່ໄດ້ສະຫຼະເວລາເຂົ້າຮ່ວມຮັບຟັງນຳ ແລະ ຫວັງວ່າໃນເດືອນໜ້າຈະໄດ້ເຂົ້າຮ່ວມ ແລະ ພົບກັນອີກໃນເດືອນໜ້າ. ທ້າຍນີ້ກໍຂໍຂອບໃຈບັນດາທ່ານ ແລະ ຂໍອວຍພອນໃຫ້ບັນດາທ່ານຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ. ຂໍຂອບໃຈ.